ເຊົ້າຂອງມື້ວັນພັກຜ່ອນຂອງໃຜຫຼາຍໆຄົນເນາະ ເຈົ້າທ່ານຜູ້ຊົມ. ແອດມິນກໍຫາກໍຕື່ນຂຶ້ນມາ ແລ້ວກໍພໍດີອອກໄປວຽກເລັກໆນ້ອຍໆ. ບັດນີ້ແອດມິນຈະພາທ່ານຜູ້ຊົມມາເບິ່ງພາບບັນຍາກາດກ່ຽວກັບເລື່ອງການສ້າງສາພັດທະນາຢູ່ໃນຕົວເມືອງນະຄອນຫຼວງວຽງຈັນເນາະ ຕາມແລວເສັ້ນທາງຂອງ BRT ເລາະລຽບໄປຫຼາຍຈຸດຫຼາຍບ່ອນ. ຫາກທ່ານຜູ້ຊົມທ່ານໃດທີ່ວ່າຍັງແບບວ່າເວລາວ່າງພໍເບິ່ງຊ່ອງຂອງແອດມິນໄດ້ໃນຕອນນີ້ ກະຢ່າລືມຄອມເມັນມາເດີ. ເຖິງແອດມິນອາດຈະເບິ່ງຄອມເມັນທ່ານຜູ້ຊົມບໍ່ໄດ້ ກະຕ້ອງຂໍອະໄພດ້ວຍ, ແຕ່ວ່າແອດມິນຈະໃຫ້ທ່ານຜູ້ຊົມໄດ້ເບິ່ງພາບບັນຍາກາດຂອງນະຄອນຫຼວງວຽງຈັນ ໃນມື້ທີ່ວັນພັກວັນຜ່ອນແບບນີ້ເນາະ. ເພາະວ່າຫຼາຍດົນເຕີບແລ້ວທີ່ວ່າແອດມິນບໍ່ໄດ້ມາພາໄລຟ໌ສົດເຂົ້າໄປຫາ ລັກສະນະແບບວ່າເຂົ້າໄປທາງຕົວເມືອງອີ່ຫຍັງຕ່າງໆ ຈຸດສຳຄັນຕ່າງໆ ຢ້ານທ່ານຜູ້ຊົມລືມແອດມິນເນາະ ເຮັດແຕ່ຂ່າວແຕ່ຂ່າວຫຼາຍ. ໂອເຄ ທ່ານຜູ້ຊົມ ດຽວຕອນນີ້ແອດມິນເອງກະພໍດີຈະເຂົ້າໄປທາງໃນເນາະ ເພາະວ່າເຮົາອອກໄປວຽກໜ້ອຍໜຶ່ງ ແລ້ວໃຫ້ທ່ານຜູ້ຊົມເບິ່ງພາບບັນຍາກາດນີ້ເຈົ້າ ທ່ານຜູ້ຊົມ. ອາດຈະເປັນເກິກໆກະໆແດ່ໜ້ອຍໜຶ່ງເດີເຈົ້າ ເພາະວ່າຍາມເຊົ້າແດ່ເນາະ ແອດມິນກະຍັງບໍ່ທັນໄດ້ແບບວ່າ ຊິວ່າຈັ່ງໃດ ຍັງເປັນເກິກໆກະໆວ່າຊັ້ນຊະ ມັນຍັງເຊົ້າ ອາດຈະມີສຽງທີ່ບໍ່ຄັກບໍ່ແນ່ ກໍຕ້ອງຂໍອະໄພເດີເຈົ້າ. ເນາະ ມີຫຍັງມັນກໍຜິດພາດເບິດລະເຈົ້າທ່ານຜູ້ຊົມ. ມາເບິ່ງໂຄງການກໍ່ສ້າງແລວທາງວ່າຊັ້ນຊະເນາະ ຕາມແລວທາງຂອງຖະໜົນໄກສອນ ເຂົ້າໄປຫາພຸ້ນແຫຼະ ແຖວປະຕູໄຊແຄມຂອງບໍ ເບິ່ງຕາມຕົວຈິງເນາະເຈົ້າທ່ານຜູ້ຊົມ ເບິ່ງຕາມຕົວຈິງວ່າເຮົາຈະສາມາດຈະໄດ້ໄປໄກຮອດໃສ ເບິ່ງຕາມຕົວຈິງ. ຕອນນີ້ແມ່ນແລວທາງຂອງ BRT ຢູ່ຈຸດເຂດນີ້ແຫຼະ ໂຮງແຮມລາຊະວົງ ແຖວຫຼັກ 5 ເນາະ ຫຼັກ 5 ມັນຍັງບໍ່ທັນໄດ້ແລ້ວແບບສົມບູນເດີເຈົ້າ ມັນຍັງບໍ່ທັນແລ້ວສົມບູນ ຍັງເປັນແບບ ໜ້າຈະໄດ້ຢູ່ປະມານ 90 ເປີເຊັນນີ້ ໜ້າຈະໄດ້ເຈົ້າ. ຄືເຫັນຈັ່ງຊີ້ ເພິ່ນກໍຍັງສ້າງກັນຢູ່ ບາງບ່ອນກໍຍັງບໍ່ທັນໄດ້ປູ ແຕ້ມເສັ້ນ ຂີດເສັ້ນຫຍັງ. ເຮົາກໍເຫັນວ່າມີລົດຈັກ ມີລົດຈັກແລ່ນຢູ່ທາງໃນໃຈກາງຂອງ BRT ເພາະວ່າຕາມເສັ້ນສາຍນີ້ ລົດ BRT ມັນສວນກັນໄປມາໄດ້ເດ້ ກໍຕ້ອງໄດ້ຂີດເສັ້ນແຕ້ມເສັ້ນເນາະ. ແລ້ວກໍເສັ້ນທາງບ່ອນເຮົາຢູ່ນີ້ ກໍຍັງບໍ່ທັນໄດ້ແບບວ່າຂີດເສັ້ນແຕ້ມເສັ້ນເທື່ອ. ສ່ວນວ່າເສັ້ນທາງນີ້ແມ່ນເພິ່ນຍົກລະດັບເນາະ ກໍຄືປູຢາງເພີ່ມຕື່ມຂຶ້ນອີກ. ນີ້ແຫຼະ ຈັ່ງວ່າມີຫາງສຽງຫຼາຍຄົນວ່າ ໂອ້ຍເນາະ ເຂົ້າໃຈຢູ່ວ່າປູຂຶ້ນມັນກະແຮງດີ ມັນກະງາມ ຂີ່ກະຊິນິ້ມຂຶ້ນ ຖະໜົນກະຊິທົນທານຂຶ້ນກວ່າເກົ່າ. ເຂົາເຈົ້າຈົ່ມນະ ກໍເຂົ້າໃຈຢູ່ດອກເນາະວ່າມັນເປັນແບບນັ້ນ ແຕ່ວ່າຢາກໃຫ້ເບິ່ງຄືນວ່າຖະໜົນຫົນທາງນະຄອນວຽງຈັນ ບາງບ່ອນບາງເສັ້ນ ຮ່ອມຊອຍເຂົ້າ ບາງເທື່ອກໍບ້ານ ໄປຫາບ້ານນີ້ ບາງບ່ອນມັນກໍຍັງບໍ່ທັນໄດ້ດີເທົ່າທີ່ຄວນຫັ້ນນະ. ສະນັ້ນກໍແບບວ່າ ຄືບໍ່ເອົາງົບໂຕນີ້ໄປເຮັດໂຕນັ້ນແດ່. ອັນນີ້ກໍອີງຕາມເດີ ອີງຕາມຄຳເວົ້າຂອງຫຼາຍໆຄົນຫັ້ນແຫຼະເນາະ ເຂົາສະແດງຄວາມຄິດເຫັນ. ແລ້ວບັດນີ້ເຮົາມາເບິ່ງນີ້ນະ ທ່ານຜູ້ຊົມ ບ່ອນສັງເກດບໍ່ ເປັນສີແດງ ສີຂາວ ບ່ອນກັ້ນນີ້ນະເນາະ. ແອດມິນຄິດວ່ານີ້ ຄົນລາວເຮົາເນາະ ແລ້ວກໍຜູ້ໃຊ້ລົດໃຊ້ຖະໜົນສ່ວນໃຫຍ່ນີ້ນະ ແບບວ່າເຮົາມັກງ່າຍຢູ່ແລ້ວຫັ້ນນະ ເບິ່ງນີ້ມັນຢາກຕ່ຳນະ ຄັນຢາກຕ່ຳນີ້ ລົດມັນເຂົ້າໄດ້. ຕ້ອງເອົາກົດໝາຍຄັກແນ່ມາໃສ່ເນາະ ບັດຕອນແລ້ວກໍຊິເປັນແບບນັ້ນແຫຼະ ມັນກໍເຊື່ອຢູ່ດອກວ່າຊິເປັນແບບນັ້ນລະ ຕ້ອງມີກົດໝາຍກ່ຽວກັບເລື່ອງການສັນຈອນທາງ BRT ແບບນີ້ ວ່າຊັ້ນນະ. ໂອ້ ເຂົາເຈົ້າເຂົ້າໄປເບິດນີ້ ຄືເຫັນຈັ່ງຊີ້ນີ້ເນາະ ເຂົາເຈົ້າກໍເຂົ້າໄປ ແຕ່ວ່າຕອນນີ້ເພິ່ນກໍອະນຸຍາດໃຫ້ວ່າ ສາມາດທ່ຽວໄດ້ບໍ ຈັກໂມງ ຈັກໂມງ ອີ່ຫຍັງປະມານນີ້ແຫຼະເຈົ້າ ຊົ່ວໂມງຮີບດ່ວນ ແຕ່ວ່າຊົ່ວໂມງວັນເສົາວັນທິດຈັ່ງຊີ້ ບໍ່ຮູ້ວ່າເພິ່ນເຮັດແນວໃດເພິ່ນເນາະ. ອັນນີ້ທີ່ເຫັນນີ້ຄືຊິແມ່ນພະນັກງານເຂົາເຈົ້າເຮັດວຽກຢູ່ໃນນີ້ ເຂົາເຈົ້າເຂົ້າໄປໃນຫັ້ນນະ. ຕາມເບິ່ງນີ້ເດີ ບ່ອນຂອບນີ້ຢາກຕ່ຳນະ ຢາກຕ່ຳ ຄັນຢາກຕ່ຳນີ້ ບາງເທື່ອນີ້ພວກຂີ່ເນາະ ອັນນັ້ນນະ ລົດທີ່ແບບວ່າບໍ່ເປັນລະບົບລະບຽບຫຍັງແດ່ນີ້ ຄືເຮົາເຫັນຫວ່າງກີ້ນີ້ວ່າມີລົດ ອັນຫຍັງເກາະ ລົດບັນທຸກຫັ້ນນະ ມັນເຂົ້າໄປຢຽບເນາະ ແຕກໝຸ່ນ ເຫັນບໍ່? ແລ້ວກະມັນກະຢາກສ່ຽງ ມັນຊິເປັນການສ່ຽງໃນການເກີດອຸບັດຕິເຫດອີກນີ້ນະ ສະເພາະບ່ອນຄູກັ້ນເນາະ ກັ້ນຂອບທາງ BRT ກັບບ່ອນສ່ວນຕົວທີ່ເຮົາແລ່ນຢູ່ນີ້. ສະນັ້ນກະມີແຕ່ວ່າ ຝາກຝັງນຳນັກສັນຈອນຫັ້ນແຫຼະ ນຳຜູ້ຂັບຂີ່ ຜູ້ໃຊ້ຍວດຍານພາຫະນະ ເພິ່ນສ້າງຂຶ້ນມາຈັ່ງຊີ້ລະ ຈັ່ງໃດກໍຕ້ອງໄດ້ສ້າງ ເພິ່ນອັນນີ້ລະກໍໃຫ້ຮັກສາຊ່ວຍກັນຫັ້ນແຫຼະເນາະ. ເອົາຈັ່ງຊີ້ຊະ ເພາະວ່າທີ່ເຮົາຈະເວົ້າໄດ້ກໍດີ ຮັກສາຊ່ວຍກັນ ມີມາລະຍາດທຸກຄົນເຮົາ ລວມທັງຜູ້ເວົ້ານີ້ພ້ອມ ໃນການຂັບລົດຂັບລາງ ໃຫ້ກຽດເຊິ່ງກັນແລະກັນ ມັນກໍຫາກບໍ່ເກີດອຸບັດຕິເຫດ. ອັນນີ້ນີ້ແມ່ນຫຍັງເນາະ ຊົ່ວໂມງຮີບດ່ວນ ເຮົາກໍເຫັນວ່າຫຼາຍຄົນນີ້ກໍເຂົ້າໃຈຢູ່ວ່າຟ້າວ ຄັນຟ້າວແລ້ວມັນຕ້ອງໄປແຕ່ເຊົ້າເນາະ ເຊົ້າກວ່າເກົ່າອີກຫັ້ນນະ. ສະນັ້ນມັນກໍເລີຍແບບວ່າ ເອົາແຕ່ຊິເຮັດຫັ້ນນະ ບາງຄົນກໍຂີ່ຈົບ ເກີດອຸບັດຕິເຫດເຈົ້າ ມັນຊິມີອີ່ຫຍັງຂຶ້ນມາ. ຕອນນີ້ຢາກຂັບຍາກ ເພາະວ່າເສັ້ນແບ່ງກາງກໍບໍ່ມີຫັ້ນນະເຈົ້າ ຍັງບໍ່ທັນໄດ້ແຕ້ມເທື່ອເນາະ ແມ່ນບໍ່ມີ ເພິ່ນຍັງບໍ່ທັນໄດ້ເຮັດ ເວົ້າຜິດອີກແລ້ວນີ້ ວ່າບໍ່ມີ ຕອນນີ້ບໍ່ມີ ຕໍ່ໄປຊິມີ ຕ້ອງໃຊ້ຄຳວ່າຍັງບໍ່ທັນໄດ້ແຕ້ມ ບໍ່ທັນໄດ້ຂີດເສັ້ນ ເອົາ ປະມານນີ້ຊະເນາະ. ໃກ້ຊິເຂົ້າມາວັນຊາດລາວແລ້ວເດີເຈົ້າ ໃກ້ຊິເຂົ້າມາແລ້ວ ເຫັນບໍ່ ສັງເກດເບິ່ງວ່າເພິ່ນເອົາ ອັນນ່າ ທຸງຊາດ ທຸງພັກ ປັກຕາມເສົາ ແລະ ສິ່ງທີ່ເຮົາແປກຫູແປກຕາຂຶ້ນມາຕື່ມ ສັງເກດເບິ່ງເສົາໄຟເດີເຈົ້າທ່ານຜູ້ຊົມ ເສົາໄຟນີ້ແມ່ນວ່າເພິ່ນກະເອົາເສົາໄຟໃໝ່ມາໃສ່ ນີ້ ເປັນລັກສະນະແບບ LED LED ນີ້ກະແມ່ນໃຊ້ໄຟນີ້ແຫຼະ ເບິ່ງວ່າຊິແຈ້ງຊິຮຸ່ງສ່ຳໃດເນາະ. ແຈ້ງຊະ ນະຄອນວຽງຈັນເຮົານີ້ຄວນແຈ້ງແລ້ວແຫຼະ ບາງບ່ອນນີ້ກໍມືດໂພດນີ້ນະ ໂອ້ຍ ລົດເກີດອຸບັດຕິເຫດຕຳກັນ ເຫັນໄດ້ຕະຫຼອດ ມັນມີສ່ວນເດ້ເຈົ້າ ເວລາມັນມືດຫັ້ນນະ. ອີກຢ່າງໜຶ່ງ ບາງບ່ອນນີ້ນະ ໄຟນີ້ເປັນແບບຊິແຈ້ງກໍບໍ່ແຈ້ງ ຊິມືດກໍບໍ່ມືດ ເປັນແບບສະຫຼົວໆຢູ່ນີ້ນະ ມັກໃຫ້ຄົນນີ້ຕາລາຍຕາຟາງ ມັກເກີດອຸບັດຕິເຫດ. ບ້ານເຮົາພັດສົ່ງເສີມກັນຊະ ຕ້ອງເວົ້າວ່າສົ່ງເສີມກໍວ່າໄດ້ເນາະ ກິນເຫຼົ້າກິນເບຍ ຄັນວ່າຊັ້ນກໍບໍ່ແມ່ນ ບໍ່ໂຄສະນາເອົາແທ້ເອົາວ່າເດ້. ອັນນີ້ເຮົາໄປບ່ອນໃດເຮົາກໍເຫັນແຕ່ປ້າຍເຫຼົ້າປ້າຍເບຍ ລູກຫຼານເຮົາຈົນຖາມວ່າ ເດັກນ້ອຍຈົນເວົ້າອະເຈົ້າທ່ານຜູ້ຊົມ ເວົ້າຫຼາຍເນາະ ຢ່າແລ້ວ ນີ້ເນາະ ຄືຈັ່ງຊີ້ນີ້ ມາຮອດຈຸດນີ້ມັນ ວົງວຽນ 23 ສິງຫາ ເພິ່ນກະໃສ່ ເຂດນີ້ແຕ້ມແລ້ວເນາະ ແຕ້ມເສັ້ນແລ້ວ ເບິ່ງແລ້ວກະງາມຫູງາມຕາແທ້ໃດ ມັນກະຈະເລີນຂຶ້ນກວ່າເກົ່າຫຼາຍຫັ້ນແຫຼະໄປ. ເອົາຕົງໆຊະ ເວົ້າເລື່ອງຄວາມຈະເລີນນີ້ ມັນຈະເລີນເດີ ກ່ຽວກັບເສັ້ນທາງຫັ້ນນະ ມັນເບິ່ງແລ້ວມັນງາມຫູງາມຕາກວ່າເກົ່າຫຼາຍ ມັນສະຫວາດສະເຫວີຍ ເບິ່ງແລ້ວງາມ ຕອນນີ້ໄດ໋ສະຫວາດສະເຫວີຍ ແຕ່ວ່າຕອນຊົ່ວໂມງຮີບດ່ວນຊິເປັນແບບໃດແບບໜຶ່ງອີກເນາະ. ແຕ່ວ່າເຮົາເບິ່ງຕອນນີ້ນີ້ຊະ ເບິ່ງແລ້ວຄັກເວີຍ ເບິ່ງແລ້ວມີທັນສະໄໝ. ມາເບິ່ງລະບົບເຕືອນໄພເດີ ອັນສັງເກດເບິ່ງ ຈະມີຂອບເຂດສີແດງ ແລ້ວກະມີກ່ຽວກັບລູກນານາດ ແຕ່ວ່າເປັນຄື້ນໜ້ອຍ ບໍ່ແມ່ນຄື້ນສູງ ແລ້ວກະຕາມແລວບ່ອນ BRT ຊ່ອງແລ່ນ ແມ່ນແຕ້ມດ້ວຍສີຟ້າ ມີ ອັນນ່າ ລູກສອນສີຂາວ ແລ້ວກະມີບ່ອນຂີດເສັ້ນກັ້ນກາງ. ບ່ອນນີ້ນີ້ຈະເປັນຕົວແບບໄດ້ເຈົ້າທ່ານຜູ້ຊົມ ຫຼາຍບ່ອນຫຼາຍທີ່ກໍຊິເປັນລັກສະນະຮູບແບບນີ້ເນາະ. ຖ້າຫາກວ່າມັນແລ້ວຫັ້ນນະ ນີ້ກະຈັ່ງໃດເນາະນີ້ ມັນແລ້ວສົມບູນແລ້ວບໍ່ ແອດມິນແທ້ກໍບໍ່ຄອນເຟີມ ເພາະວ່າຍັງບໍ່ຮູ້ວ່າລະບົບເພິ່ນຈະເຮັດຈັ່ງໃດ. ຮູ້ແຕ່ວ່າຕອນນີ້ຕາມເຮົາເບິ່ງນີ້ ມັນກໍຄ້າຍຄືວ່າຊິແລ້ວເນາະ. ເພາະວ່າຫຍັງ? ເພາະວ່າປູຢາງແລ້ວ ແລ້ວກໍແຕ້ມເສັ້ນ ຂີດເສັ້ນ ແບ່ງເສັ້ນຈະລາຈອນ ບ່ອນເຮົາຢູ່ ເບື້ອງຜູ້ໂດຍສານຢູ່ ບໍ່ແມ່ນ ເບື້ອງຜູ້ຂັບລົດທົ່ວໄປຢູ່ ຄືເຮົາຢູ່ຕອນນີ້ນີ້ ແມ່ນວ່າ ເຮົາກໍມີສອງຊ່ອງຈະລາຈອນເນາະ ແລ້ວກໍຂີດເສັ້ນ ແຕ້ມເສັ້ນ. ສ່ວນ BRT BRT ກັບບ່ອນແລວເຮົາຢູ່ນີ້ທໍ່ກັນນະເຈົ້າທ່ານຜູ້ຊົມ ຄວາມກວ້າງນີ້ນະ ທໍ່ກັນເລີຍ ເປະແຫຼະນີ້ນະ. ສະນັ້ນ ຄັນຊິເວົ້າແລ້ວກໍມີຫົກເລນເນາະ ມີຫົກເລນ ລວມທັງເບິດເດ້ ລວມທັງ BRT ທັງໝົດມີຫົກເລນ. ເບິ່ງໄປຈັ່ງຊີ້ເນາະເຈົ້າທ່ານຜູ້ຊົມ ຂອບເຂດນີ້ແມ່ນໂພນສະອາດເດີ ໂພນສະອາດ. ນອກນັ້ນແມ່ນວ່າເພິ່ນກໍໄດ້ມີການຂຽນກ່ຽວກັບເປັນພາສາລາວ ແລ້ວກໍພາສາອັງກິດເນາະເຈົ້າ. ອັນຫຍັງກໍບໍ່ໄດ້ຄິດວ່າຈະໄດ້ພາສາອັງກິດນີ້ only BRT ເນາະ ສະເພາະແຕ່ລົດເມເທົ່ານັ້ນເນາະ. ພາສາລາວກໍຂຽນວ່າລົດເມສະເພາະ ມີຫຍັງລົດເມສະເພາະ ປີ້ນຄຳເວົ້າຕິນີ້ ຫຼືວ່າຖືກຄືກັນເນາະ. ພາສາລາວເຮົາອຸດົມສົມບູນເຈົ້າທ່ານຜູ້ຊົມ ຫຼືວ່າຄິດວ່າແນວໃດ? ລົດເມສະເພາະ ແຕ່ວ່າເຮົານີ້ຄິດວ່າສະເພາະລົດເມເດ້ ຫຼືວ່າຂຽນວ່າລົດເມສະເພາະ. ເອົ້າ ບໍ່ເປັນຫຍັງ ເຂົ້າໃຈຄວາມໝາຍພາສາ ເຮົາເຂົ້າໃຈນຳກັນ. ຈຸດໂພນສະອາດ ເຂດນີ້ໄຟ ລະບົບໄຟຍັງບໍ່ທັນໄດ້ໃສ່ເທື່ອ ໃສ່ແຕ່ເສົາໄຟ ແຕ່ວ່າກ່ຽວກັບເລື່ອງຕິດຕັ້ງໄຟຫັ້ນຍັງ. ສະນັ້ນຄ່ອຍໄປຄ່ອຍມາເດີເຈົ້າ. ໂພນສະອາດ ບ່ອນນີ້ກໍເປັນຫ້າງສັບພະສິນຄ້າໃກ້ຊິແລ້ວເນາະ. ມານີ້ກໍ BRT ໂອ້ ເບິ່ງແລ້ວຄັກເຈົ້າທ່ານຜູ້ຊົມ ຄັກຫຼາຍ ຄັກຫຼາຍ. ຈະເລີນຫູຈະເລີນຕາເນາະ ເວົ້າເລື່ອງຈະເລີນຫູຈະເລີນຕາ ແອດມິນຍົກໂປ້ໃຫ້ວ່າມັນມີຄວາມພັດທະນາຂຶ້ນຫຼາຍເດີ. ລະບົບຫົນຖອກຫົນທາງ ເບິ່ງແລ້ວກໍແບບວ່າ ໂອ້ ຄັນບໍ່ສັງເກດອີ່ຫຼີນີ້ກໍບໍ່ຮູ້ໄດ໋ນີ້ວ່າວຽງຈັນເດ້ນີ້ເນາະ. ບອກໄວ້ນະ ນີ້ກໍເປັນອີກຄວາມຫວັງໜຶ່ງຂອງຜູ້ເປັນເຈົ້າຂອງໂຄງການທີ່ເຮັດເສັ້ນທາງ BRT ຂຶ້ນມາ. ຈຸດປະສົງມຸ່ງໝາຍກໍເພື່ອວ່າ ເພື່ອເປັນການຫຼຸດຜ່ອນການໃຊ້ຍວດຍານພາຫະນະສ່ວນຕົວ ເພື່ອບໍ່ໃຫ້ມັນຕິດຂັດໃນອະນາຄົດ ໃຫ້ຫັນມາໃຊ້ BRT. ອັນນີ້ແມ່ນເປົ້າໝາຍເນາະ ຫຼຸດຜ່ອນການແອອັດໃນຕົວເມືອງວ່າຊີ້ຊະ ການໃຊ້ຍວດຍານພາຫະນະ. ເອົາ ເບິ່ງວ່າຈະເຮັດໄດ້ບໍ່ເນາະ ມັນຈະເປັນໄປຕາມແບບນັ້ນບໍ່ ອັນນີ້ກໍເບິ່ງຕາມຕົວຈິງ. ໂດຍລວມແລ້ວແອດມິນເບິ່ງເດີເຈົ້າທ່ານຜູ້ຊົມວ່າ ເລື່ອງຄວາມຈົບຄວາມງາມ ເລື່ອງຄວາມເບິ່ງໄປແລ້ວແບບທັນສະໄໝ ເບິ່ງແລ້ວກໍຕ່າງກັບຕອນເກົ່າຫັ້ນນະ ຕ່າງກັນຫຼາຍອີ່ຫຼີ ຍອມຮັບວ່າຕ່າງຫຼາຍ ແລະກະງາມຂຶ້ນກວ່າເກົ່າພ້ອມເນາະ ງາມຂຶ້ນກວ່າເກົ່າ. ຈຸດຕ່າງກໍຄືຖະໜົນບ່ອນຄົນແລ່ນນີ້ນະ ເອີຍ ເວົ້າຜິດຕະຫຼອດ ບໍ່ແມ່ນບ່ອນຄົນແລ່ນ ຖະໜົນບ່ອນຜູ້ສັນຈອນທົ່ວໄປນີ້ ມັນກະຫຍໍ້ເຂົ້າ ເອົາຈັ່ງຊີ້ ມີແຕ່ວ່າໃຜຊິໄປຊິມາ ຢ້ຳອີກເທື່ອໜຶ່ງວ່າ ຕ້ອງຢ່າຟ້າວຫຼາຍ ຢ່າໃຈຮ້ອນເກີນໄປເນາະ ຕ້ອງຄ່ອຍເປັນຄ່ອຍໄປ ຕ້ອງຄ່ອຍໄປ ເພື່ອວ່າເຮົາຈະບໍ່ພາດເກີດອຸບັດຕິເຫດ ອີ່ຫຍັງປະມານນັ້ນເຈົ້າ. ບັດນີ້ຊິພາໄປເບິ່ງຕື່ມເດີ ແບບນີ້ແຫຼະ ເປີດທຳແມ ນ້ຳພຸນະເນາະ ດຶງດູດນັກທ່ອງທ່ຽວ. ບັດນີ້ແອດມິນຈະພາທ່ານຜູ້ຊົມໄປເບິ່ງ BRT ຈຸດເຂດທາງວັດທາດຝຸ່ນ ຕາມແລວທາງໄປຫາຕະຫຼາດເຊົ້າວ່າເປັນຈັ່ງໃດ. ຈະພາໄປແບບນັ້ນເດີເຈົ້າ ຊິພາໄປແບບນັ້ນ. ເບື້ອງນີ້ນະ ແຖວນີ້ນະ ຍອມຮັບອີ່ຫຼີວ່າຖະໜົນໄກສອນມາຫາຖະໜົນດ່ານຊ້າງນີ້ ວ່າມັນຈົບ ມັນງາມ ມັນມີເອກະລັກດີເນາະ. ແຕ່ວ່າເຮົາກໍເວົ້າຜ່ານມາແຫຼະວ່າມັນກະແຄບເຂົ້າ ລົດກະຊິຕິດແດ່. ອັນນີ້ກໍເວົ້າຄວາມຈິງຊະເນາະ ຄັນບໍ່ເວົ້າຄວາມຈິງໄດ້ ຈັ່ງໃດຊິວ່າອີກ. ມັນກະຕິດຊົ່ວໂມງຮີບດ່ວນຫຍັງຫັ້ນນະເຈົ້າ ມັນກະຕິດ ກໍຕ້ອງຍອມຮັບຄວາມເປັນຈິງ. ມີແຕ່ວ່າຄັນຟ້າວເຮົາກໍຕ້ອງໃຊ້ເວລາຂຶ້ນກວ່າເກົ່າຫັ້ນແຫຼະ. ເລື່ອງທີ່ແບບວ່າຊິເວົ້າຫຼາຍໄປກໍມັນກໍບໍ່ໂອເຄດອກ ເພາະວ່າເພິ່ນສ້າງຂຶ້ນມາແລ້ວ ແລ້ວກະເຮົາເບິ່ງນີ້ ຮູບແບບເຮົາເບິ່ງນີ້ ມັນກໍທັນສະໄໝ ມັນກໍພັດທະນາຂຶ້ນຫຼາຍເດ້ ສຳລັບຕົວເມືອງເປັນໃບໜ້າໃບຕາ. ຕ່າງແຕ່ວ່າຖະໜົນຫົນທາງບ້ານເຮົາມັນບໍ່ກວ້າງຂວາງເທົ່າທີ່ຄວນ ໃນສິ່ງທີ່ແບບວ່າໃຫ້ລົດເຮົາແລ່ນຜ່ານ. ລາວເຮົານີ້ ວຽງຈັນນີ້ ເອົາຕົງໆ ມັນບໍ່ໄດ້ໜ້ອຍເດ້. ຄວາມຄິດຂອງແອດມິນນີ້ມັນສວນທາງກັນກັບນັກພັດທະນາທັງຫຼາຍດອກເຈົ້າທ່ານຜູ້ຊົມ. ເຂົາວ່າວຽງຈັນນ້ອຍ ປະເທດລາວນ້ອຍ ແຕ່ໃນນາມມຸມມອງຄວາມຈິງຂອງແອດມິນຄິດວ່າວຽງຈັນເຮົາມັນບໍ່ໄດ້ນ້ອຍ ປະເທດລາວເຮົາບໍ່ໄດ້ນ້ອຍ ຕ່າງແຕ່ວ່າປະຊາກອນເຮົາມັນນ້ອຍຊື່ໆ. ປະຊາກອນເຮົາມັນນ້ອຍຊື່ໆເດ້ ແຜ່ນດິນເຮົາມັນໃຫຍ່. ຄົນດຽວນີ້ກໍເບິ່ງຄືວ່າ 8 ລ້ານຄົນ ເອົາຊີ້ຊະ ສ່ຳນີ້ 8 ລ້ານຄົນ ແຕ່ວ່າຄົນອື່ນມາຢູ່ນຳເດ້ ຕ່າງປະເທດມາຢູ່ເດ້ ຫວຽດ ຈີນ ບໍ່ແມ່ນແຕ່ຫວຽດແຕ່ຈີນດອກ ເອີຣົບຫຍັງກໍມີເບິດນະ. ມັນກໍຄືກັນນະ ຄົນເຮົາທົ່ວໂລກນີ້ມັນຕ້ອງໄປຊອກຫາຢູ່ຫາກິນ ຊອກວຽກຊອກງານເຮັດ ມັນກໍຊິໄປ. ຫຼາຍຄົນວ່າປະເທດລາວເງິນເຟີ້ ເງິນກີບອ່ອນຄ່າ ຊິມາເຮັດຫຍັງ? ອັນນີ້ເຈົ້າບໍ່ເຂົ້າໃຈ ເພາະວ່າເຈົ້າກໍມຸມມອງໃນຕົວເອງ ເຈົ້າບໍ່ຄິດວ່າການມາເຮັດວຽກມັນບໍ່ໄດ້ເວົ້າແຕ່ວ່າເງິນເຟີ້ ເງິນບໍ່ເຟີ້ລະບໍ່ມາ. ໂອ້ ຕຳກັນອີກແລ້ວ ຕຳກັນແລ້ວ ເຈົ້າທ່ານຜູ້ຊົມເອີຍ. ໂອ້ ເຫັນບໍ່? ນີ້ແຫຼະ ເຮົາກໍເວົ້າມານີ້ນະ. ອ້າວ ຕອນນີ້ເຮົາມາຢູ່ຈຸດຂ້າງວັດທາດຝຸ່ນເດີ BRT. ຈຸດເຂດນີ້ກໍແທ້ບໍ່ທັນໄດ້ມີຫຍັງຫຼາຍເນາະ ມີແຕ່ວ່າເພິ່ນລ້ອມກ່ຽວກັບເລື່ອງຄູກັ້ນຫັ້ນນະ. ໂອ້ ນີ້ບໍ່ ສາວຕິກຕັອກນີ້ນະ ມາເຕັ້ນ ບາງເທື່ອນີ້ກໍແກ່ກະເປົາກະເປົາໄປແລ້ວກໍເຕັ້ນ ຄືຊິແມ່ນເພິ່ນບໍ່ປານໃດຫັ້ນນະເຈົ້າ. ສຳລັບເສັ້ນທາງເດີເຈົ້າ ແມ່ນວ່າເພິ່ນປູຢາງຂຶ້ນເນາະ ປູຢາງຂຶ້ນ ແຕ່ແມ່ນວ່າໜາຂຶ້ນນະຄະ ລາບລື່ນ ຂີ່ນີ້ນິ້ມດີ. ຍັງບໍ່ທັນໄດ້ແຕ້ມເສັ້ນ ນີ້ບໍ່ທັນໄດ້ແຕ້ມເສັ້ນ ຂີດເສັ້ນ. ທີ່ເຮົາເຫັນໄປເບື້ອງນີ້ແມ່ນເປັນດົງປະລານ. ການອັບເດດໃໝ່ຂອງເພິ່ນກໍຄືບ່ອນຈຸດແບ່ງທາງເນາະ ເພິ່ນເຮັດເປັນບ່ອນຄ້າຍໆຄືຟຸດບາດຫັ້ນນະ ຂຶ້ນ ກໍຈະປະມານນີ້. ນີ້ແມ່ນເພິ່ນຂະຫຍາຍທາງອອກຫຼາຍເດ້ນີ້ເນາະ ຂະຫຍາຍທາງອອກຫຼາຍແລ້ວ. ນີ້ເຈົ້າ ທ່ານຜູ້ຊົມ ບ້ານເຮົາມັນບໍ່ຮັກສາກົດລະບຽບນະ ເຫັນໄໝ? ໄຟແດງຢູ່ກໍພາກັນໄປ ບັດຕຳມາແລ້ວກໍເປັນເວນເປັນກຳ. ມັນບໍ່ແມ່ນເວນກຳຕັ້ງແຕ່ຜູ້ເຈັບຜູ້ປວດຜູ້ຕາຍແທ້ໆເດ້ ຜູ້ທີ່ຍັງນີ້ແຫຼະ. ສົມມຸດວ່າເຂົາເຈົ້າໄປຖືກທາງ ເຂົາເຈົ້າຢູ່ນີ້ ເຈົ້າພັດຂັບລົດຕັດໜ້າຕັດຫຼັງ ໄຟແດງກໍບໍ່ຈອດ ຈັ່ງຊີ້ນະ. ນີ້ ເບິ່ງແມ ເອົາແຕ່ຊິເຮັດກັນຫຍັງວະ ບໍ່ເປັນລະບົບລະບຽບນະ ບ້ານເຮົານີ້. ບາງຄົນກໍຂີ່ລົດງາມລະລ້າ. ໂອ້ຍເນາະ ເວົ້າເລີຍນະເຈົ້າ ໄຟແດງອັນນີ້ນະ. ພວກນີ້ນີ້ຄືກັນເດ້ນີ້ ບາງເທື່ອນີ້ເດີ ບາງຄົນດອກ ເພິ່ນບໍ່ເຫັນ ຟ້າວໄປສົ່ງເຄື່ອງນີ້ ບາງເທື່ອກໍດິບໆໆ ຊັດຈວດໄປແລ້ວເດ້ນີ້. ຫັ້ນນາ ບ້ານເຮົານີ້ມັນ ເຂົາບໍ່ສົນນະເຈົ້າ. ເມື່ອກີ້ກໍເຫັນລະ ຕົວຢ່າງເມື່ອກີ້ນີ້ກໍຕຳກັນແລ້ວເນາະ. ນັ້ນ ເຫັນບໍ່ ໄປອີກລະນີ້. ແມ່ນເຈົ້າຊິຟ້າວອີ່ຫຍັງເອົາແທ້ວ່າເນາະ ມັນບໍ່ທັນຂຽວນີ້ ມັນແດງຢູ່ນີ້ນະ ໄປເບິດ ເຫັນບໍ່? ບັດເຈົ້າໜ້າທີ່ເພິ່ນປັບ ເພິ່ນຫຍັງມາ ແລ້ວກໍເວົ້າໃຫ້ເພິ່ນພາກັນເຮັດອາລົມມາເລ ເພິ່ນບໍ່ເອົາເງິນກໍອ້ອນວອນເພິ່ນ ຢາກໃຫ້ເງິນເພິ່ນ ຄັນບອກໃຫ້ໄປເອົາຢູ່ອັນບ່ອນນັ້ນ ເພິ່ນຂຽນໃບສັ່ງໃຫ້ ໃຜບໍ່ຢາກໄປ ອັນຄົນເຮົານີ້ນະ ພະໂລ ອັນນັ້ນອັນນີ້ ບໍ່ແມ່ນວ່າເຂົ້າຂ້າງໃຜເດ້. ຍັດໃຫ້ ບັດຍັດໃຫ້ແລ້ວລະ ມາເວົ້າໃຫ້ເພິ່ນ ເບິ່ງແມ ຄັນບໍ່ມີເຈົ້າໜ້າທີ່ຕຳຫຼວດນີ້ ຕຳກັນຕາຍທຸກມື້ ຫຼາຍກວ່າເກົ່າອີກ. ຂະໜາດເພິ່ນເຮັດວຽກເດ້ ກໍຍັງມາປານນີ້ ເຫັນບໍ່? ອັນນີ້ແຫຼະ ຄົນເຮົານີ້ກັບສັງຄົມ ມັນກໍຕ້ອງມີການປະກອບສ່ວນ ບໍ່ປະກອບສ່ວນຫຍັງຫຼາຍ ກໍໃຫ້ມັນໄປຖືກຕາມລະບຽບອີ່ຫຍັງຕ່າງໆເນາະ. ອັນນີ້ເຮົາບໍ່ໄດ້ເປັນຄົນດີໃດ ແຕ່ຢ່າງໜ້ອຍເຮົາກໍມີຄວາມຄິດແບບຈິດໜ້ອຍໜຶ່ງວ່າຊັ້ນຊະ. ໂອ້ ແຄບຫຼາຍເດີເຈົ້າ ທາງນີ້ນະ ຕະຫຼາດເຊົ້າອັນນີ້ ບໍ່ແມ່ນຕິ ອັນນີ້ກໍເວົ້າຕາມຄວາມຈິງເນາະ. ນີ້ນະ ມັນເປັນຄຶກ ເອະ ນີ້ເນາະ ມັນໃຫຍ່ອີ່ຫຼີເດ້ ສະຖານີນີ້ໃຫຍ່ຫຼາຍ ແຕ່ດຽວນີ້ມັນຢາກແຄບນະເຈົ້າ. ຍັງບໍ່ແລ້ວ ອັນນີ້ນະ ຍັງຊິປູ ເພິ່ນຍັງຊິປູຢູ່ ແບບນີ້ ຍັງບໍ່ທັນໄດ້ແຕ້ມເສັ້ນຂີດເສັ້ນຫຍັງເທື່ອເດີເຈົ້າ. ໂອເຄ ກໍຈະປະມານນີ້ເດີ ໄຟແດງອັນນີ້ນະ. ເອົາ ບາດນີ້ຈະພາທ່ານຜູ້ຊົມໄປເບິ່ງອັນນັ້ນນະ ໂຄງການກໍ່ສ້າງ. ທີ່ຈິງໄດ້ໄປນີ້ກໍເປັນ BRT ໄປເບິດນີ້ນະ. ຫຼືວ່າ ໂອເຄ ຫຼືວ່າຈັ່ງຊີ້ ແອດມິນຈະໄປຊື່ກ່ອນຊະ ຂໍອະນຸຍາດສັນຍານ ເພາະວ່າລົດນີ້ມັນຈອດໄດ້ສອງເລນເນາະ. ເຮົາຈະໄປຊື່ ຫຼືເຮົາຈະລ້ຽວກໍໄດ້ ລ້ຽວຊ້າຍມືນະ ໄປຂວາມືກໍຕ້ອງແອບຂວາ. ອັນນີ້ເວົ້າແບບນີ້ເພື່ອວ່າໃຫ້ທ່ານຜູ້ຊົມເຂົ້າໃຈ. ມາ ອອກມາ ມາ ເຫັນບໍ່ນີ້ ເກືອບກັນອີກນີ້ນະ. ເອີ ໄອ້ໜຶ່ງຈະມາ ໄອ້ໜຶ່ງຈະໄປ ໄຟແດງ. ໂອ້ ບ້ານເຮົາມັນຕຳກັນ ມັນກໍສົມວ່າຕຳກັນເດີ ຕ້ອງລະວັງເດີເຈົ້າທ່ານຜູ້ຊົມ. ຂໍແນະນຳພີ່ນ້ອງປ້ອງປາຍເຮົາຢູ່ຕ່າງປະເທດ ຄັນມາຂີ່ລົດຢູ່ເມືອງລາວນີ້ ໃຫ້ດີແທ້ໆນີ້ ຢ່າຊິຂັບເອງ. ມີພີ່ນ້ອງໃຫ້ເຂົາຂັບ ຫຼືວ່າເຊົ່າລົດເຊົ່າລາງຫຍັງຕ່າງໆຈັ່ງຊີ້ນີ້ ໃຫ້ຜູ້ອື່ນເຂົາເຈົ້າຂັບໃຫ້ ເວລາເກີດອຸບັດຕິເຫດມາ ເຂົາຈັ່ງຊິບໍ່ຍາກເນາະ. ໃຫ້ແບບວ່າ ອັນ ພື້ນທີ່ເນາະ ໃຫ້ຄົນພື້ນທີ່ນີ້ຂັບດີກວ່າເດີ. ມັນບໍ່ ເຮົາເບິ່ງ ອັນ ເຮົາເວົ້າຕາມຄວາມເປັນຈິງນະເຈົ້າ ມັນບໍ່ເປັນລະບຽບນະ. ເອີ ເອົາຈັ່ງຊີ້ຊະ ມັນບໍ່ເປັນລະບຽບນະ ມັນເອົາແຕ່ຊິໄປ ເອົາແຕ່ຊິເຮັດ ມັນຄົນສ່ວນໃຫຍ່ເນາະ. ແຕ່ເຮົາກໍບໍ່ໄດ້ເວົ້າເບິດທົ່ວສັງຄົມ ເຮົາກໍເວົ້າສະເພາະເຈາະຈົງບາງຄົນ ອັນນີ້ເນາະ. ເອີ ບໍ່ໄດ້ແມ່ນຕີລວດກວດພຽງເບິດເດີ ອັນນີ້ກໍເວົ້າຕາມຄວາມເປັນຈິງ ມັນສະເພາະບາງຄົນ ບາງຄົນມັນເປັນບາງຄົນ ບາງຄົນກໍເປັນແບບປະເພນີຫັ້ນນະເຈົ້າ. ນີ້ຄືໄຟຟ້າຄືກັນນີ້ນະ ຈອບເບິ່ງ ຈອບເບິ່ງຢູ່ເດ້ນີ້. ເອີ ໄຟແດງນີ້ມັນກໍຍັງບໍ່ທັນໄດ້ເດ້ ເວົ້າບໍ່ໄດ້ຜິດເດ້ນີ້ ທ່ານຜູ້ຊົມ. ນີ້ ພຸ້ນ ຈອດກາງທາງພຸ້ນນະ ເບິ່ງແມ ນີ້ໄຟແດງນີ້ນະ ນີ້ໄຟແດງເນາະ. ເດ້ ຍັງແດງ ອັນນີ້ຂຽວລະ ພຸ້ນ ຮອດກາງທາງພຸ້ນນະ. ເຮັດແນວໃດບັດຕຳມາ? ໂອ້ ໂອ້ ແຄບຄັກອັນນີ້ນະ ຈຸດສ່ອງນີ້ ນີ້ແຮງແຄບແທ້ໆວ່າເພິ່ນ ທ່ານຜູ້ຊົມ. ໂອ້ ຫຼືວ່າເປັນຈັ່ງຊີ້ເນາະ. ບ່ອນນີ້ໄດ້ຄັນດຽວເຈົ້າ ໄດ້ຄັນດຽວໄປ ບໍ່ມີບ່ອນດີກັນອີກ. ຈຸດທາງ BRT ພັດກວ້າງແທ້ກວ້າງວ່າ ລົດເມໃຫຍ່ເດ້ເນາະ ສອງຄັນ. ແລ້ວບັດນີ້ມາສີ່ແຍກເດີ ລະວັງເດີເຈົ້າ ເສັ້ນທາງນີ້ມັນເສັ້ນທາງຂຶ້ນຢ່າງດຽວ ບໍ່ມີສວນກັບ. ສະນັ້ນເຮົາໄປເຮົາຕ້ອງໄດ້ວາງ ເວົ້າແບບນີ້ສະເພາະຜູ້ຢູ່ໃກ້ຊັ້ນຊື່ດອກ ຫຼືວ່າຜູ້ຕ່າງແຂວງມານີ້ ມາຂັບລົດຢູ່ວຽງນີ້ ລະມັດລະວັງອີ່ຫຼີເດີ. ນີ້ທາງຂຶ້ນ ແຕ່ວ່າມັນມີ BRT ແບ່ງທາງອີກ. ຕໍ່ໄປເຮົາຊິບໍ່ໄດ້ມາແລ່ນຢູ່ນີ້ໄດ້ເດ້ນີ້ ເພາະວ່າເລນທີ່ເຮົາແລ່ນຢູ່ຕອນນີ້ແມ່ນເປັນ ເປັນເລນຂອງ BRT ເດີ ເລນ BRT. ສ່ວນວ່າເຮົາແລ່ນຢູ່ພຸ້ນ ຂອບເຂດເບື້ອງນັ້ນໄດ້ຄັນດຽວ ເພາະວ່າຖະໜົນເສັ້ນນີ້ກໍພໍເຂົ້າໃຈຢູ່ວ່າເປັນຫຍັງເພິ່ນຈຶ່ງເຮັດແບບນີ້ ຍ້ອນຫຍັງ? ຍ້ອນວ່າເສັ້ນທາງນີ້ນະ ມັນສະເພາະແຕ່ ນີ້ແມ່ນຂາຈະເຂົ້າໄປແຄມຂອງເນາະ ເຮົາຍັງບໍ່ໄປ ສະນັ້ນມັນກໍໄປໄດ້ຄັນດຽວ ມັນບໍ່ສວນກັນ ເພິ່ນກໍໄດ້ເຮັດແລວລົດ BRT ໃຫ້ມັນໃຫຍ່ເນາະ. ເສັ້ນນີ້ມັນເປັນເສັ້ນລົງບາດນີ້ນະ. ເອົາ ກຳແພງນີ້ມັນກຳແພງຮົ້ວຂອງສະຖານທູດຝຣັ່ງ ຈຸດແຖວຂອບເຂດໂຮງໝໍມະໂຫສົດນີ້ແຫຼະ ນີ້ ມະໂຫສົດ Hospital. ໂອ້ ໃນຕົວເມືອງນີ້ ບອກເລີຍວ່າເພິ່ນ ອັນນ່າ ຍົກລະດັບເສັ້ນທາງທຸກເສັ້ນເລີຍ ຖືວ່າເພິ່ນຍົກລະດັບເນາະ. ເອົາ ແອດມິນຈະເຂົ້າໄປນີ້ຊະ ບໍ່ໄປໄກດອກ ພາທ່ານຜູ້ຊົມມາໄກເຕີບແລ້ວນີ້. ເອົາ ເຂົ້າມານີ້ໄດ້ນີ້ນະ ແຖວນີ້ແມ່ນວັດສີເມືອງ ກາຍຂຶ້ນໄປອີກໜ້ອຍໜຶ່ງເດີ ວ່າຊັ້ນດອກ ແມ່ນວັດສີເມືອງ. ໂອ້ຍ ລືມໄປເນາະ ວ່າຊິພາໄປເບິ່ງອັນນັ້ນ ຕັດຜ່ານ. ອັນນີ້ກໍແມ່ນຈຸດແຖວນີ້ແມ່ນ ມສ ເພຍວັດ ໂຮງຮຽນສົມບູນເພຍວັດ ມີຊື່ສຽງເດ້. ແອດມິນນີ້ເວົ້າຄວາມຈິງນີ້ ຮູ້ເກືອບວ່າເບິດແຫຼະ ເພາະວ່າມາໃຫຍ່ຢູ່ພີ້ເດ້ ເຮົາມາຢູ່ແຕ່ນ້ອຍໆເນາະ. ວຽງຈັນນີ້ກໍບ້ານແອດມິນນີ້ແຫຼະ ສ່ຳບ້ານນັ້ນແຫຼະ ຕ່າງແຕ່ວ່າບໍ່ໄດ້ເກີດຊື່ໆ. ເຮົາມາໃຫຍ່ຢູ່ພີ້ ມັນກໍເລີຍເປັນແບບທ້ອງຖິ່ນເຮົາ. ແຕ່ວ່າສຽງປາກສຽງເວົ້າ ຫຼາຍຄົນກໍຖາມຢູ່ ເອົ້າ ຄືບໍ່ປ່ຽນ? ບໍ່ປ່ຽນດອກ ເອົາຕາມສະໄຕເຮົາ ເຮົາເອົາແບບໃດກໍໄດ້ນະ ແບບຖະໜັດ. ຄືແອດມິນເປັນຄົນແບບຄືໃຜວ່າຊັ້ນຊະ ແບບໃດເຮົາຖະໜັດ ແບບໃດເຮົາສະບາຍ ເຮົາເຮັດ ແຕ່ວ່າບໍ່ໃຫ້ມັນເດືອດຮ້ອນສັງຄົມນະ ພໍນະ ຄືການຂັບລົດຄືກັນ. ອັບເດດໃໝ່ມານີ້ກໍເຫັນ ເຮົາເຫັນຕຶກເນາະ ເຫັນຕຶກຂຶ້ນ ແນ່ ຊິດໃຫ້ໄປເດ້ນີ້ ມີຕຶກ ມີອາຄານເກີດຂຶ້ນຫຼາຍແລ້ວ ວຽງຈັນເຮົານີ້ກໍຍອມຮັບຄວາມປ່ຽນແປງແຫຼະ ມັນກໍພັດທະນາໄປເລື້ອຍໆຫັ້ນແຫຼະ. ບາງຄົນກໍວ່າ ໂອ້ຍ ມັນບໍ່ມີອີ່ຫຍັງເປັນຂອງເຮົາຈັກອັນ ເພິ່ນວ່າຈັ່ງຊີ້. ໂອ້ຍເນາະ ບໍ່ຮູ້ອີ່ຫຍັງ ບາງຄົນນີ້ກໍເວົ້າເກີນຂອບເຂດໂພດ. ໂອເຄ ຈະພາໄປອັບເດດເບິ່ງໂຮງແຮມຕຶກສູງທີ່ເຮັດໃໝ່. ນີ້ຄືຈັ່ງຊີ້ເນາະເຈົ້າ ແມ່ນວ່າເພິ່ນມາເຮັດອັນນ່າ ທີ່ເຫັນຢູ່ນີ້ມັນເປັນຕຶກຂອງໂຄງການນັ້ນນະ ຄືວ່າຂອງພາກລັດເຮົາເອງບໍ ຂອງພາກລັດບໍ ທີ່ວ່າມາເຮັດຢູ່ນີ້ນະ ຕອນນີ້ນະ ໂຄງການສ້າງຢູ່ນີ້ນະ ຂອງລາວເຮົານີ້ແຫຼະ ບໍ່ແມ່ນຂອງຕ່າງປະເທດ ຫຸ້ນສ່ວນຫຍັງເດ້. ອ້ອມສັງກະສີຢູ່ນີ້ເນາະ. ເຂດຄູວຽງນີ້ປ່ຽນແປງຫຼາຍແລ້ວ ແບບພັດທະນາຫຼາຍ. ແອດມິນຄິດວ່າເພິ່ນຄິດຜິດໜ້ອຍໜຶ່ງແລ້ວ ມາເຮັດຕຶກຕ່ຳນີ້. ບໍ່ແມ່ນວ່າເຮົາເຫັນຕຶກສູງແລ້ວເຮົາດີໃຈຫຍັງດອກເຈົ້າເນາະ. ເຮົາກໍບໍ່ແມ່ນ ເວົ້າຕົງໆ ເຮົາກໍບໍ່ໄດ້ແມ່ນບ້ານນອກປານນັ້ນຫັ້ນນະ. ເຮົາກໍເຫັນມາຫຼາຍບ່ອນຫຼາຍທີ່ຢູ່. ຄວາມໝາຍກໍຄືບ່ອນໃດທີ່ມັນເປັນຕອນດິນທີ່ມັນມີແບບຍ່ານເສດຖະກິດ ດິນນີ້ມັນບໍ່ສາມາດຂະຫຍາຍໄດ້ເດ້. ຕຶກລາງບ້ານຊ່ອງຂຶ້ນມັນເຕັມໝົດແລ້ວ ເຮົາກໍຈະບໍ່ມີບ່ອນຢູ່ປຸກໃໝ່ຫັ້ນນະເນາະ. ປະມານນັ້ນເຈົ້າ. ແຕ່ວ່າເວລາສ້າງ ຄັນສ້າງຕ່ຳ ອະນາຄົດນີ້ ປະທຸບອອກອີກນີ້ ເສຍເງິນເສຍງົບເນາະ. ຄູວຽງເດີ ຖະໜົນຫົນທາງເນາະ ເຢັນຫູເຢັນຕາດີຂະໜາດ. ໂອເຄ ມາເບິ່ງອັບເດດເບິ່ງໂຄງການກໍ່ສ້າງລາວເຊັນເຕີເນາະ ຕຶກລາວເຊັນເຕີ ມາຮອດຕອນນີ້ເປັນຈັ່ງໃດລະ? ໂອ້ຍ ເປັນຫວັດ. ນີ້ເຈົ້າທ່ານຜູ້ຊົມ ກະຊິປະມານນີ້. ດຽວແອດມິນຈະໄປເທີນໃຫ້ທ່ານຜູ້ຊົມໄດ້ເບິ່ງຄືນອີກ. ມັນຈອດດົນບໍ່ໄດ້ເດີຂອບເຂດນີ້ ເພາະວ່າເພິ່ນສ້າງສາ ມັນມີລົດບັນທຸກເຂົ້າອອກ ເຂົ້າອອກເນາະ. ເຮົາກະເລີຍຈະບໍ່ສາມາດຈະຈອດ. ອີກຢ່າງໜຶ່ງມັນກະເປັນຂອບສີແດງສີຂາວແດ່. ສະນັ້ນກະປອດໄພໄວ້ກ່ອນວ່າຊັ້ນຊະເນາະ ປອດໄພໄວ້ກ່ອນ. ເບື້ອງນີ້ທ່ານຜູ້ຊົມຈະໄດ້ເຫັນຊັດເຈນກວ່າເນາະ. ໂອ້ຍ ຕາຍລະ ຂຶ້ນມານີ້ເນາະ ນີ້ແມ່ນຕຶກໜຶ່ງນີ້ນະເນາະ ຕຶກໜຶ່ງນີ້ໃກ້ຊິແລ້ວແລ້ວເດ້. ສ່ວນວ່າເຟສໂຕຕຶກສູງນີ້ ໂຕຕຶກສູງຢູ່ນີ້ກຳລັງເຮັດຢູ່ເຈົ້າ ເຮັດຢູ່ເດີ. ທຳອິດແອດມິນຄິດວ່າ ໂອ້ ຊິເປັນແບບເຈົ້າຂອງໂຄງການອື່ນອີກບໍ່ນີ້ ແບບວ່າ ອັນນ່າ ອີ່ຫຍັງ ແບບວ່າ ສຳປະທານຕອນດິນໄວ້ ແລ້ວກໍບໍ່ເຮັດອີ່ຫຍັງຫັ້ນນາ ເອົາໄວ້ຂາຍເກັງກຳໄລຕິບໍເນາະ. ອັນນັ້ນຄິດວ່າຊິເປັນແບບນັ້ນ ບໍ່ແມ່ນເດີ ສ້າງຢູ່ ເພິ່ນສ້າງຢູ່ເດ້. ໄປແມ ສອງແມ່ລູກນີ້. ພໍໃຫ້ເຂົາໄປກໍໃຫ້ເຂົາໄປແດ່ ຄົນຂ້າມທາງກໍດີນະ. ສ່ວນໃຫຍ່ເຂົາກໍບໍ່ຄ່ອຍລໍດອກ. ໂອເຄ ບັດນີ້ຈະພາທ່ານຜູ້ຊົມໄປເບິ່ງຫຼາຍບ່ອນຕື່ມ. ນີ້ໂຄງການນີ້ຕຶກສູງນີ້ ຄັນສ້າງແລ້ວນີ້ ໂອ້ ຂອງອັນ World Trade Center ເນາະ ເມື່ອກີ້ນີ້ນະ ອ້ອມ ແຕ່ຍັງບໍ່ທັນໄດ້ສ້າງເທື່ອ. ເສົາອາທິດນີ້ ເຮົາເບິ່ງຈັ່ງຊີ້ນີ້ ມັນຄືບໍ່ມີຄົນເດ້ ແຕ່ວ່າຄົນສ່ວນໃຫຍ່ແມ່ນຢູ່ພຸ້ນ ຊັ້ນໃຕ້ດິນ ເຂົາມັກຢູ່ຊັ້ນໃຕ້ດິນຫຼາຍ. ອັນນ່າ ບ່ອນຊັ້ນໃຕ້ດິນມັນມີຟູດຄອດເດ້ ແລ້ວກໍມີສວນສະໜຸກເລັກນ້ອຍ ສະນັ້ນຄົນກໍມັກຢູ່. ອີກຢ່າງໜຶ່ງ ຕອນນີ້ມັນກໍ 9 ໂມງຍັງເນາະ ຍັງເຊົ້າຢູ່ຫັ້ນນະ. ສະນັ້ນມັນກໍຈະເປັນລັກສະນະແບບກະເວງກະວາງ. ກະຄັນຊິເວົ້າ ອັນນ່າ ວ່າໄປໃຫ້ໃສ່ບ້ານເຂົາ ມັນກໍບໍ່ສູ້ບ້ານເຂົາແລ້ວ ຄົນປະຊາກອນມັນກໍຕ່າງກັນເນາະ ຄວາມວຸ່ນວາຍມັນກໍຕ່າງກັນອີກຫັ້ນນະເນາະ ຄວາມສັບສົນຫັ້ນນະ ການໄປການມາ. ນີ້ເພິ່ນເຮັດ ຄິດຜິດແລ້ວນີ້ ເຮັດຕຶກສອງຊັ້ນນີ້ ແມ່ນຕຶກລັດ ຊ່າງເຂົາເວົ້າໄດ໋ ຄິດຜິດ ແອດມິນຄິດວ່າຄິດຜິດ ເພາະວ່າມັນກວມເອົາເນື້ອທີ່ໄປຊື່ໆເລີຍ ຫຼາຍເຕີບເດ້. ເຮັດເພື່ອໄວ້ອະນາຄົດເນາະ ຄັນສົມມຸດວ່າເຮັດເນາະ. ກາງຄືນນີ້ງາມແຖວນີ້ ເພາະວ່າເຂົາເຈົ້າມາ ອັນນ່າ ເລາະກິນຢາກ ມີງານຫຍັງຕ່າງໆ ຂະໜາດນີ້ນະ ຟູດແຟບໍ ຫຼືວ່າຟູດເຟສຕິວັລ ປະມານນີ້ນະເຈົ້າ ຂອງໄລຟ໌ສະໄຕລ໌ເຊັນເຕີເນາະ. ຈຸດຂອບເຂດໜອງຈັນນີ້ ໂອ້ຍ ແຕ່ກີ້ນະ ແອດມິນມາ ມັນເປັນໜອງ ແລ້ວກໍມີເຮືອນແບບເກົ່າໆຂຶ້ນມາ ຢູ່ແຄມໜອງ ມັນເປັນໜອງເນາະ ຊື່ໜອງຈັນເດີເຈົ້າ ທ່ານຜູ້ຊົມ ເປັນໜອງຈັນ. ນີ້ຕັ້ງພາທ່ານຜູ້ຊົມເລາະເດ້ນີ້ ຕ້ອງຂອບມົກຂອບໃຈເດີ ທີ່ເຂົ້າມາເບິ່ງ ບໍ່ລືມບໍ່ປະຊ່ອງແອດມິນເນາະ ຊ່ອງກິນນ້ອຍແຊນແນວນີ້. ຄັນຊິປ່ຽນຊື່ໃໝ່ກໍຈັກຢ້ານເພິ່ນລືມເນາະ ຄັນເອົາໃສ່ຊື່ນີ້ຊະ ມັນກໍໄດ້ໃສ່ເນາະ ຕັ້ງແຕ່ເລີ່ມຕົ້ນມານະ. ສະນັ້ນກໍຂອບໃຈທີ່ເຂົ້າມາເບິ່ງມາຊົມ ກໍຢ່າລືມເປັນກຳລັງໃຈໃຫ້ກັນແລະກັນເດີເຈົ້າ ທ່ານຜູ້ຊົມເອີຍ. ດຽວຄົນເບິ່ງນ້ອຍ ເອົາຕົງໆຊະ ລາຍໄດ້ລາຍຈ່າຍ ລາຍໄດ້ແທບນີ້ ໂອ້ ໜ້ອຍອີ່ຫຼີ ບາງເທື່ອນີ້ໜ້າຈະບໍ່ລອດບໍ່ ຊ່ອງນີ້ ຄັນບໍ່ແມ່ນເລື່ອງໃຈມັກນີ້ ບໍ່ຢູ່ໄດ້ໃດນີ້ເຈົ້າ. ເອົາເວລາໄປທຳມາຫາກິນແນວອື່ນ ແບບມັນຈະດີກວ່າບໍ່ຫັ້ນນາ. ນີ້ຄົນເບິ່ງນ້ອຍ ລາຍຮັບມັນກໍນ້ອຍ ເພາະວ່າບັດເຮົາໄປສັງເກດເບິ່ງຊ່ອງອັນທີ່ເປັນລັກສະນະແບບສວນທາງຫັ້ນນະເຈົ້າ ທ່ານຜູ້ຊົມ ໂອ້ ຄົນເບິ່ງຫຼາຍເດີ ຄົນເບິ່ງເຂົາເຈົ້າຫຼາຍດີ ໂອ້ ກໍດີໃຈນຳເຂົາຢູ່ ແຕ່ວ່າເຮັດນຳເຂົາບໍ່ໄດ້ດອກແບບນັ້ນນະ. ອັນແນວບໍ່ມີນີ້ກໍເວົ້າໃສ່ ບາງເທື່ອນີ້ກໍ ອັນນ່າ ສົມມຸດວ່າປາໂຕໜຶ່ງນີ້ກໍເວົ້າເປັນພັນໂຕພຸ້ນນາ ນີ້ນະ ປະມານນີ້ນະ. ດຽວນີ້ເຫັນແລ້ວວ່າມີຄົນສ້າງ AI ມາແບບວ່າບັດຍ້ອງກໍຍ້ອງບໍ່ເຂົ້າທາງຫັ້ນນະ. ມັນສວນທາງກັນ ຄົນມັກເບິ່ງເນາະ. ສຳລັບເຮົາເຮັດດີໆນີ້ ແບບເອົາຄວາມຈິງມາເວົ້ານີ້ ຄົນບໍ່ຄ່ອຍມັກປານໃດ. ກໍໝາຍຄວາມວ່າຈັ່ງໃດ? ໝາຍຄວາມວ່າຄົນ ສັງຄົມມັກສິ່ງທີ່ມັນແປກ ມັນບໍ່ມັກສິ່ງທີ່ແບບວ່າອັນດີເນາະ ເພື່ອຢາກໃຫ້ມີການປ່ຽນແປງ ບໍ່ເຂົ້າໃຈຢູ່ເນາະ. ການທີ່ເວົ້າຕຳໜິຕິຊົມ ມັນບໍ່ແມ່ນເລື່ອງຜິດເດ້ເຈົ້າ ທ່ານຜູ້ຊົມ ມັນບໍ່ແມ່ນເລື່ອງແປກເລື່ອງດີມາແຕ່ໃສໃດ ມັນເປັນສິ່ງທີ່ດີເນາະ. ຄັນເຮົາຫາກແບບວ່າຕຳໜິແບບສ້າງສັນ ຄວາມໝາຍຕຳໜິແບບໃດ? ຕຳໜິສ້າງສັນ ສ້າງສັນ ເຊັ່ນວ່າບໍ່ດ່າກັນຫັ້ນແຫຼະເນາະ ສັງຄົມເຮົາ ຫຼືວ່າຄົນປະເທດອື່ນຄືກັນ. ຄັນສົມມຸດວ່າເຈົ້າຢາກບອກອັນວ່າ ປະເທດລາວຄວນເຮັດຖະໜົນຫົນທາງຫຍັງຕ່າງ ເຮົາກໍຕ້ອງມີວິທີເວົ້າຂອງມັນເນາະ. ອັນນີ້ນີ້ແບບເຍີ້ຍຢັນ ແບບຢຽດສຽດສີກັນນີ້ ໂອ້ ສຽງແອດມິນກໍເປັນແບບນີ້ຢູ່ແລ້ວ ແຮ່ງເວົ້າບໍ່ມ່ວນຢູ່ແລ້ວເນາະ. ແຕ່ວ່າມາເຈີແບບນັ້ນ ກໍໝາຍຄວາມວ່າເຈົ້າບໍ່ໄດ້ເຂົ້າຫວັງດີ ເຈົ້າບໍ່ໄດ້ຕ້ອງການຢາກໃຫ້ເຮົາປ່ຽນແປງ ເຈົ້າຢາກໃຫ້ເຮົາຢູ່ຈຸດເກົ່າ ແຕ່ວ່າຢາກປ່ຽນແປງ ຢາກໃຫ້ປ່ຽນແປງ ພັດເວົ້າແບບສຽດສີ ແມ່ນໃຜຮັບໄດ້? ຮັບບໍ່ໄດ້ເຮົາເນາະ. ສະນັ້ນນະ ມັນກະ ມັນກໍລົມກັນດີໆຫັ້ນນາ ມັນເກີດດອກສົງຂອກສົງຄາມ ຄັນຕ່າງຝ່າຍຕ່າງຖອຍມາຫາກັນອີກກ້າວໜຶ່ງ ແລ້ວກໍລົມກັນ. ຖະໜົນດ່ານຊ້າງເຈົ້າ ປອດໂປ່ງ ເສັ້ນນີ້ນີ້ກວ້າງຂວາງດີເນາະ. ຄັນໄດ້ຄືເສັ້ນນີ້ນີ້ ອັນນ່າ ຖະໜົນອັນນ່າ ໄກສອນຫັ້ນນະເຈົ້າ ທ່ານຜູ້ຊົມ ຄັນໄດ້ຄືເສັ້ນນີ້ນີ້ ເໝາະສົມ BRT ນີ້ ເພາະວ່າມັນຍັງມີບ່າທາງເດ້. ແຕ່ຖະໜົນໄກສອນນີ້ບ່າທາງບໍ່ມີລະ ເພິ່ນຫຍັບເຂົ້າໄປ ມັນຂະຫຍາຍສຸດໄດ້ສ່ຳນັ້ນ ກໍເຫັນໃຈເພິ່ນຢູ່ໃດ ເຫັນໃຈເພິ່ນຢູ່ເນາະ. ງົບປະມານກໍບໍ່ແມ່ນໜ້ອຍເດ້ ເຮັດທາງ ໂອ້ຍ ເຫັນແລ້ວກໍບໍ່ແມ່ນໜ້ອຍອີ່ຫຼີນີ້ນະ. ຄັນຊິເວົ້າເລື່ອງອັນຕອບໂຈດແທ້ໆນີ້ ບໍ່ໃຫ້ລົດຕິດຫຍັງຫຼາຍນະເຈົ້າທ່ານຜູ້ຊົມ ຖະໜົນນັ້ນ ອັນນີ້ເຮົາເວົ້າຊື່ໆເນາະ ເຂົ້າໃຈວ່າເບິ່ງນີ້ມັນບົດບັງວິວທິວທັດທຳມະຊາດ ຄວນມີຂົວຮອດຈຸດໃດຈຸດໜຶ່ງເດ້ ບໍ່ແມ່ນເຂົ້າມາຮອດຕົວເມືອງເນາະ. ສົມມຸດວ່າເຂດມັນມັກເຂດດົງໂດກຫຍັງມານີ້ ຄວນມີມາ ແລ້ວກໍມາຮອດຈຸດບ່ອນແຖວໂພນພະເນົາ ແຖວຊິແຍກໄປອັນວຽງຈະເລີນຫຍັງຫັ້ນນະ ໂພນເຄັງຫຍັງຕ່າງໆ ຮອດຫັ້ນໄດ້ຢຸດ ໄດ້ເຮັດທາງ ແລ້ວທາງເຂົ້າໄປໃໝ່ ມັນຈະໄດ້ທາງຍົກລະດັບໜຶ່ງ ແລ້ວກໍທາງລຸ່ມອີກ. ໂຕນີ້ນີ້ຕອບໂຈດ ຟັນທົງເລີຍເນາະ ຄອນເຟີມ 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 ເຮັດແບບນັ້ນນະ ຈະເໝາະສົມ ຄວາມຄິດເຮົາເນາະ. ແຕ່ວ່າ BRT ນີ້ເວົ້າເລື່ອງງາມນີ້ງາມ ຈົບງາມ ເບິ່ງແລ້ວກໍສະອາດຫູສະອາດຕາ ຖະໜົນຫົນທາງນີ້ງາມ ແຕ່ວ່າມັນກໍຍັງຊິຢາກຂັດໆກັນຢູ່ໜ້ອຍໜຶ່ງນີ້ແຫຼະ ເວລາຮີບດ່ວນ. ສະນັ້ນກໍໃຈຢ່າຮ້ອນເນາະ ໃຈຢ່າຮ້ອນ ມັນກໍຊິສັບສົນທຳອິດນີ້ແຫຼະເຈົ້າທ່ານຜູ້ຊົມ ບັດໃຊ້ເປັນປົກກະຕິໄປແລ້ວ ມັນກໍຊິມີການປັບປ່ຽນໄປເອງຕາມສະພາບຂອງມັນຫັ້ນແຫຼະ. ອັນນີ້ກໍຫວັງວ່າຈະເປັນແບບນັ້ນຫັ້ນແຫຼະ ມັນຈະມີການປັບປ່ຽນກັນໄປເອງ ເປັນຄວາມຊິນເຄີຍກັນ. ທຳອິດຂອງໃໝ່ນີ້ມັນກໍຊິເປັນແບບເຮີໆແດ່ຫັ້ນແຫຼະ ອາດຈະເປັນເຮີກັນໜ້ອຍໜຶ່ງ. ໂອເຄ ດຽວແອດມິນຈະອອກໄປແຖວທາງສະໜາມກິລາແຫ່ງຊາດ ຫຼັກ 16 ມີວຽກຢູ່ຫັ້ນ. ນີ້ຕັ້ງຂີ່ມາໃຫ້ທ່ານຜູ້ຊົມໄດ້ເບິ່ງໄດ໋ນີ້ ມາອັບເດດໃຫ້ເບິ່ງຊື່ໆໄດ໋ນີ້ ບໍ່ແມ່ນອີ່ຫຍັງໃດເນາະ. ສະນັ້ນຈັ່ງວ່າການເຮັດຄລິບ ເຮັດຂອງ ເຮັດຢູທອກ ຢູທູບນີ້ນະເຈົ້າທ່ານຜູ້ຊົມເອີຍ ບ້ານເຮົານີ້ ກ່ຽວກັບເລື່ອງການຈ່າຍເງິນນີ້ ພັດໄດ້ຖືກກວ່າບ້ານເຂົາອີກເດ້ ໄດ້ຖືກກວ່າຕ່າງປະເທດເພິ່ນ. ຕ່າງປະເທດເພິ່ນໄດ້ຈ່າຍເຕັມເມັດເຕັມໜ່ວຍ ລາວເຮົານີ້ມີຫຍັງກໍແບບເຂົາກັ້ນເຮົານະ ແມ້ແຕ່ເຟສບຸກນີ້ກໍກັ້ນເຮົາ ແຕ່ຂົນເງິນຈາກເຮົາໄປບັກຫຼາຍໆ ແຕ່ບໍ່ເປີດສ້າງລາຍໄດ້ໃຫ້ບ້ານເຮົາ. ອັນນີ້ກໍເປັນຕາເວົ້າໄດ໋ເຈົ້າເນາະ. ໃຄແດ່ແຕ່ຢູທູບເພິ່ນນີ້ ແຕ່ວ່າມັນກໍຍັງແບບວ່າກ່ຽວກັບເລື່ອງພາສີສະຫະລັດນີ້ຍັງສູງຢູ່ເດ ສຳລັບຄົນລາວ ລາຍໄດ້ໜ້ອຍຈັ່ງຊີ້ ເຮົາໄດ້ເສຍພາສີໃຫ້ອາເມລິກາໄດ໋ນີ້. ມັນບໍ່ແມ່ນບໍ່ໄດ້ເສຍພາສີ. ສະນັ້ນກໍຢາກໃຫ້ເຂົ້າໃຈຊື່ໆດອກທ່ານຜູ້ຊົມ ວ່າແອດມິນເຮັດນີ້ມັນບໍ່ໄດ້ເງິນເດີເຈົ້າເດີ ມັນໄດ້ພໍແຕ່ປະດັບ ມັນບໍ່ກຸ້ມຢູ່ກຸ້ມກິນຫັ້ນນະ. ຍັງຄິດອີກຢ່າງໜຶ່ງວ່າ ໂອ້ ຄັນບໍ່ແມ່ນໃຈມັກນີ້ ເວົ້າອີກເທື່ອທີສອງແມ່ນບໍ່ໄຫວແລ້ວດະ ຢູທູບລາວ. ໄປເຮັດແບບເຂົາຊະບໍເນາະ ໜຶ່ງ ໄປດັດຈະລິດແບບເຂົາເຮັດນີ້ນະ ສອງ ນີ້ ເອົາແນວເສີມຮ້າຍປ້າຍສີນີ້ນະ ຄົນເບິ່ງດີເວີຍ. ເວົ້າແບບນີ້ ໂອ້ຍເນາະ ກໍເວົ້າ ກໍຂໍລະບາຍຄວາມໃນໃຈແດ່ເນາະ ມັນບໍ່ໄດ້ເງິນ ເຮັດມັນກໍເມື່ອຍຫັ້ນນະ ເຮົາບໍ່ດັງເດ້ເນາະ. ຈຸດໂພນສະອາດຄືເກົ່າ ເຈົ້າທ່ານຜູ້ຊົມ ໃຫ້ເບິ່ງອີກເທື່ອທີສອງ ຂໍໂທດເນາະ. ເບິ່ງແລ້ວເຫັນບໍ່ເນາະ ເບິ່ງແລ້ວມັນງາມຫູງາມຕາເນາະເຈົ້າ ງາມເດ້ ແອດມິນກໍຍອມຮັບວ່າງາມເດ້ ສະອາດຂຶ້ນ ແລ້ວກໍມັນມີສີຕັດ ເຮັດໃຫ້ເຮົາເບິ່ງຊັດເຈນຂຶ້ນ ກ່ຽວກັບສາຍທົດສາຍທາງ. ຄັນຊິເວົ້າແລ້ວນີ້ກໍ ຄັນເຮົາແບບບໍ່ໃຈຮ້ອນ ຄັນເຮົາບໍ່ເອົາຄວາມຄິດເຮົາມາຕັດສິນຫຼາຍ ແລ້ວກໍອີ່ຫຍັງກໍອັນອື່ນຫັ້ນນະ ເຮົາກໍຄ່ອຍໄປຄ່ອຍມາຢູ່ ມັນກໍຫາກດີດອກ ບ້ານເຮົາມັນເປັນລະບົບລະບຽບໄປດີ. ມັນຂຶ້ນກັບຄົນສັນຈອນເຮົາແດ່ນີ້ນະ ມັນເຫັນແກ່ຕົວນີ້ນະ. ອັນນີ້ກໍຊິເວົ້າອີກຊະ ເພາະວ່າເຮົາກໍເຫັນວ່າຜ່ານມານີ້ ເມື່ອກີ້ນີ້ເນາະ ຂີ່ກາຍໄປ ໄຟແດງ ໄຟແດງມັນກໍໄປເນາະ ບາງຄົນ ອັນນີ້ບາງຄົນ. ສະນັ້ນ ຄັນເຮົາແຕ່ລະຄົນນີ້ ເຮົາຫຼຸດຄວາມເຫັນແກ່ຕົວເຮົາລົງໜ້ອຍໜຶ່ງ ເວລາເຮົາອອກມາຫາສັງຄົມ ມາໃຊ້ທາງຫຼວງນີ້ ເຮົາຕ້ອງໃຈເຢັນລົງໜ້ອຍໜຶ່ງແມ ໃຈເຢັນລົງຕື່ມເນາະ. ໄຟແດງກໍຢຸດກ່ອນ ເວລາເຫັນໄຟເຫຼືອງ ຊິຮອດໄຟແດງກໍຊະລໍລົງ. ແຕ່ບ້ານເຮົານີ້ມັນກົງກັນຂ້າມ ເຫັນໄຟເຫຼືອງປຶບນີ້ ຂ້ຽວເລັ່ງ ເຫັນບໍ່ ມັນວ່າເກີດອຸບັດຕິເຫດ. ອັນນີ້ແມ່ນຫຼືບໍ່ແມ່ນກໍເບິ່ງ ກໍກົດໝາຍລະບົບການສັນຈອນສາກົນ ມັນກໍເປັນລະບົບຂອງເຂົາຢູ່ແລ້ວ ບ້ານເຮົາກໍໃຊ້ລະບົບສາກົນເນາະ. ສະນັ້ນ ເວລາໄຟເຫຼືອງເຮົາກໍຕ້ອງຊະລໍແມ ຊະລໍເພື່ອຊິຮອດໄຟແດງ ເຮົາກໍກຽມຢຸດ. ອັນນີ້ລະມັນໄຟເຫຼືອງລະຂ້ຽວເລັ່ງສຸຊີ້ນາ. ມັນໜ້ອຍໜຶ່ງຊື່ໆນະ ມັນຍັງບໍ່ເປັນລະບົບຫຼາຍນະເຈົ້າ ທ່ານຜູ້ຊົມ ບ້ານເຮົາບໍ່ເປັນລະບົບຫຼາຍ. ມັກອີ່ຫຼີນີ້ ເບິດໂລກມະນຸດເຮົານີ້ ອັນຊາທີ່ວ່າມັກ ເຮົາມັກສັງຄົມຂອງຍີ່ປຸ່ນຫຼາຍ ແບບວ່າເຂົາໃຫ້ກຽດ. ອັນນີ້ເຮົາສະເພາະເຮົາເວົ້າເລື່ອງໃຊ້ລົດໃຊ້ຖະໜົນໃດ໋ ເດັກນ້ອຍຂ້າມທາງມັນຈະມີປຸ່ມໜຶ່ງເນາະ ຄັນເດັກນ້ອຍນີ້ເຂົາ ຄັນຄົນມາຢຽບກ່ອນລົດຊິຮອດຫັ້ນນະ ຢຽບປຸ່ມປຶບ ລົດເຂົາຈອດໂລດ ເດັກນ້ອຍເຂົາກໍຍ່າງຂ້າມທາງ ແລ້ວຜູ້ນັ້ນເຂົາກໍກົ້ມຫົວໃຫ້ໜ້ອຍໜຶ່ງ ເພື່ອເປັນການຂອບໃຈ. ໂອ້ ມັກແບບນັ້ນນະເຈົ້າ. ບໍ່ຮອດຂະໜາດນັ້ນກໍໄດ້ນະ ບ້ານເຮົານີ້ ຂໍໃຫ້ເປັນລະບຽບສັນຈອນຊື່ໆກໍພໍແລ້ວນະ. ມານີ້ມັນກໍມີບ່ອນໃຫຍ່ບ່ອນນ້ອຍເຈົ້າ ທ່ານຜູ້ຊົມ ສຳລັບເສັ້ນທາງນີ້. ສ່ວນວ່າຟຸດບາດນີ້ ຄັນຊິເອົາອອກເບິດກໍເປັນໄປບໍ່ໄດ້ເດ້. ອະນາຄົດຄົນຫຼາຍມັນຈະບໍ່ມີທາງຍ່າງ ອັນນີ້ກໍຕ້ອງເຂົ້າໃຈເດີ ເພາະວ່າເພິ່ນກໍຕ້ອງໄດ້ຈົ່ງໄວ້ເນາະ. ແຕ່ກີ້ນີ້ມັນໃຫຍ່ອີ່ຫຼີ ເສັ້ນທາງນີ້ນະ ບ່ອນຟຸດບາດ ບ່ອນທາງຄົນຍ່າງນີ້ມັນໃຫຍ່ ໃຫຍ່ແທ້ໆນີ້ແຫຼະ. ຈອດລົດພາກັນຂຶ້ນຢຽບໄດ້ເປັນຄັນພຸ້ນແຫຼະ ຄວາມວ່າໃຫຍ່ຫັ້ນນະເນາະ ມັນບໍ່ສົມດຸນກັນ. ສະນັ້ນ ຈຳເປັນຫຍັງຕ້ອງເຮັດໃຫຍ່ປານນັ້ນເນາະ. ເຮັດທາງໃຫ້ຄົນຍ່າງ ຄົນໜຶ່ງຍ່າງພໍສວນກັນໄດ້ນີ້ກໍພໍແລ້ວ ຖືກແລ້ວນີ້ນະ ສ່ຳນີ້ພໍແລ້ວບ້ານເຮົານະ. ແຕ່ວ່າບ່ອນມັນເປັນລັກສະນະແບບວ່າບ່ອນຕົວເມືອງ ບ່ອນເຊັນເຕີແທ້ໆນີ້ ໃຫຍ່ກໍຫາກດີເດ້ ເພື່ອຄົນຍ່າງໄດ້. ຄົນລາວເຮົາບໍ່ມັກຍ່າງ ຄົນລາວເຮົານີ້ເນາະ. ເອົາເບິ່ງໄປນຳກັນເຈົ້າທ່ານຜູ້ຊົມ ງາມເນາະ. ໂອ້ ງາມ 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 ງາມ. ຂີດເສັ້ນ ແຕ້ມເສັ້ນ ແຕ້ມສີ ແຕ້ມເສັ້ນໃສ່ແລ້ວກໍມັນແລ້ວໄປແລ້ວ ເບິ່ງກໍຄືບໍ່ງາມອີກແບບໜຶ່ງ. ອັນນີ້ເຮົາບໍ່ປະຕິເສດເລື່ອງຄວາມງາມ ແຕ່ຈຸດປະສົງກໍຄືແມ່ນເປັນການລະບາຍລົດຫັ້ນ ອັນນັ້ນຄືສິ່ງທີ່ສຳຄັນ ຄືໝາກຫົວໃຈຂອງໂຄງການເນາະ ເປັນການທີ່ຫຼຸດຜ່ອນຄວາມແອອັດຈາກທ້ອງຖະໜົນຫຼວງຈັ່ງຊີ້ເນາະ. ທາງໃນນີ້ກໍມີ BRT ຂອງເພິ່ນແລ່ນຢູ່ຫັ້ນ. ຄັນເຮັດເປັນແບບລົດໄຟນີ້ ມັນເປືອງກ່ອນບໍ່ເນາະ? ຄືຢູ່ຕ່າງປະເທດເພິ່ນມີເສັ້ນທາງລົດໄຟແບບຈັ່ງຊີ້ນະ ເປັນລົດໄຟແທ້ໆນີ້ແຫຼະ ແຕ່ວ່າລົດໄຟໃນຕົວເມືອງ. ນີ້ ບ່ອນນີ້ນີ້ມັນຊິເກີະນີ້ເຈົ້າທ່ານຜູ້ຊົມ ນີ້ໆໆ ເຫັນບໍ່ນີ້? ບ່ອນນີ້ນີ້ແຫຼະ ທີ່ວ່າມັນຢາກເກີະ ເພິ່ນຊິເຮັດຈັ່ງໃດ ຫາວິທີຈັ່ງໃດເນາະ? ມັນໂຄ້ງເຂົ້າມາແລ້ວ ມັນເກືອບແບບວ່າເຮົາເກືອບໂຄ້ງບໍ່ຫວິດຫັ້ນນະ. ໂອ້ ຢາກຕິໜ້ອຍໜຶ່ງເດີ ອັນບ່ອນຄູ່ກັນນີ້ນະ ນີ້ ບ່ອນຂອບນີ້ນະ ມັນສູງ ມັນຕ່ຳໂພດ. ເວລາມັນຕ່ຳນີ້ ເວລາເຮົາແລ່ນໄປມັນໄກຈັ່ງຊີ້ ມັນຢຽບຂຶ້ນໄປເທິງຈັ່ງຊີ້ນະ ມັນເຂົ້າໄດ້ອີກໄດ໋ຄົນນີ້ນະ. ມັນຫາກຊິມີພວກຕ່າວພາໂລນີ້ເຂົ້າໄປໃນຢຽບນີ້ນະ ໂດຍສະເພາະແມ່ນຕອນກາງຄືນນີ້ ບ້ານເຮົາຄົນເມົາຫຼາຍ. ເມືອງລາວນີ້ຄົນເມົາຫຼາຍ ຜູ້ເວົ້ານີ້ກໍເມົາຄືກັນ ບໍ່ແມ່ນວ່າຊິເວົ້າດີໃສ່ຕົວເອງນະ ເມົາຄືກັນເນາະ ແຕ່ວ່າເຮົາ ມັນຈະເມົາແບບໃດຕ່າງກັນ ໃນການໄປການມານີ້ນະ. ຕ່ຳ ແອດມິນວ່າຢາກຕ່ຳ ແຕ່ງາມ ຍອມຮັບ ແຕ່ວ່າມັນຕ່ຳ ເອົາຂຶ້ນອີກເນາະ ຈັກ 10 20 ເຊັນ ເອົາສ່ຳແບບວ່າລົດບໍ່ສາມາດເຂົ້າໄດ້ວ່າຊັ້ນຊະ. ນີ້ຄືລົດແອດມິນນີ້ ລົດຟໍຈູນເນີນີ້ ໂອ້ຍ ສ່ຳຊິເຂົ້າ ລົດຈັກກໍເຂົ້າໄດ້ນີ້ນະ ສ່ຳຊິຢຽບຂຶ້ນນະ. ຄັນເວົ້າວ່າພາໂລຫັ້ນນະເຈົ້າ ເນາະ ສ່ຳຊິຂຶ້ນອັນນີ້ນະ ຕ່ຳໂພດ. ບາດນີ້ຄັນລົດຈັກມາຕຳຂອບຈັ່ງຊີ້ນີ້ລົ້ມເນາະ ຄັນສູງແລ້ວກໍສູງເລີຍຫັ້ນນະ ສູງແລ້ວຄົນມັນພັດລະວັງເດ້. ກໍມີແສງສະທ້ອນຢູ່ເນາະ ຕອນກາງຄືນນີ້ເຮົາກໍຈະເຫັນວ່າມັນຈະມີໄຟແສງສະທ້ອນອອກມາ. ສະນັ້ນກໍ ມັນເວົ້າໄປເວົ້າມາແລ້ວ ມັນກໍຢູ່ທີ່ການໃຊ້ຍານພາຫະນະຂອງເຮົານີ້ແຫຼະເຈົ້າ. ນີ້ແຫຼະທີ່ວ່າເຮົາເວົ້າຫວ່າງກີ້ເນາະ ວ່າໃຫ້ດີນີ້ນະ ຍົກລະດັບເສັ້ນທາງ ເພາະວ່າມັນມັກຕິດແທ້ໆເດີ ຕອນເສົາຮອດສຸກນີ້ນະເຈົ້າ ເສັ້ນທາງເຂົ້າມາຖະໜົນໄກສອນນີ້ ມັນມາຕິດມາຮອດຢູ່ນີ້ນະ ບ່ອນແຍກນີ້ ເພາະວ່າຄົນນີ້ນະ ດຽວນີ້ເຮືອນຊານບ້ານຊ່ອງວຽງຈັນເຮົາກໍຂະຫຍາຍໄວເດ້. ອັນທີ່ເຂົາເຈົ້າຄັດໃຫ້ປະເທດລາວຕິດອັນດັບໜຶ່ງຂອງໂລກ ກ່ຽວກັບເລື່ອງອັນນ່າ ປະຊາກອນມີທີ່ຢູ່ອາໄສເປັນຂອງຕົວເອງສູງທີ່ສຸດໃນໂລກນີ້ ມັນແມ່ນຄວາມຈິງເຈົ້າ. ສົມມຸດອັນນ່າ ມີດິນຢູ່ເຮືອນນະ ຊິໜ້ອຍຊິໃຫຍ່ມັນກໍເລື່ອງຂອງເຮືອນເນາະ ມັນບໍ່ກ່ຽວກັນນະ ມັນເວົ້າເລື່ອງສະຖານທີ່ຢູ່ຫັ້ນນະ. ເຮົາມີດິນຢູ່ນີ້ ເຮົາມີເຮືອນເປັນຂອງຕົວເອງເນາະ. ສະນັ້ນ ລາວຈຶ່ງຄ່ອຍຕິດອັນດັບໜຶ່ງຂອງໂລກ ບ່ອນທີ່ມີທີ່ພັກອາໄສຢູ່ເປັນຂອງຕົວເອງເນາະ. ບໍ່ໝາຍຄວາມວ່າອັນນັ້ນເດ້ ເຮົາເຫັນຢູ່ບ້ານເພິ່ນງາມເນາະ ແຕ່ວ່າກໍຢູ່ຄອນໂດ ຢູ່ຄອນໂດມິນຽມ ຢູ່ອາພາດເມັນ ເພິ່ນກໍມີຫ້ອງສະເພາະຂອງເພິ່ນເດ້ ເພິ່ນບໍ່ໄດ້ມີເປັນເດີ່ນບ້ານຄືກັນກັບແບບແຜ່ນດິນຢູ່ຫັ້ນນາ. ຄວາມໝາຍເຂົາປຽບທຽບແບບນັ້ນເນາະ ມັນບໍ່ແມ່ນວ່າປະເທດລາວນີ້ອັນດັບໜຶ່ງຄວາມຈະເລີນ ບໍ່ແມ່ນ. ຫຼາຍຄົນກໍໄປຕີໄປທາງອື່ນ ກໍຫົວເຍາະກັນໄປເນາະ. ແຕ່ວ່ານີ້ ຄັນເຮົາເຂົ້າໃຈຈຸດພິເສດໄດ້ຂອງຄວາມໝາຍຂອງເພິ່ນ ເຮົາກໍພໍຊິເຂົ້າໃຈໄດ້ເນາະ. ລາວມັນບໍ່ແມ່ນບໍ່ດີ ມັນກໍມີຈຸດດີຫຼາຍຄືກັນ ແຕ່ຄົນບໍ່ຢາກເວົ້າເຖິງຊື່ໆ ຢ້ານເຮົາດີຕິບໍ. ສະນັ້ນມີຈຸດດີເນາະ. ນີ້ນະ ເຮັດມານີ້ ເຮັດຍົກລະດັບທາງເຂົ້າມາ ໃຫ້ມັນຄູ່ຂະໜານກັບເສັ້ນທາງເຮົາຢູ່ນີ້ນະ ມານີ້ນະ ແຕ່ພຸ້ນມາໃຫ້ມັນມາຕັດມາລົງນີ້ ຕັດມານີ້ ຕໍ່ໄປຫັ້ນບໍ່ເຮັດເຂົ້າໄປຫາໃນຕົວເມືອງແທ້ໆ ບໍ່ເຮັດດອກ. ເສັ້ນທາງອັນຂົວລອຍຟ້າຫັ້ນນະເຈົ້າທ່ານຜູ້ຊົມ ແບບນັ້ນນະ ຖືວ່າແກ້ໄດ້ແທ້ໆແຫຼະ ລົດຕິດຫຼາຍເຕີບຫັ້ນແຫຼະ. ອະນາຄົດນີ້ບໍ່ເຮັດນີ້ຄືຊິບໍ່ໄດ້ດອກ ລໍຖ້າເບິ່ງໂລດນີ້ ອີກ 20 ປີນີ້ ຂ້າງໜ້ານີ້ 10 ປີ 20 ປີ ວ່າ ເອົາແນວນີ້ນີ້ຊະເນາະ ວ່າມັນຊິຕອບໂຈດໄດ້ຫຼາຍປານໃດນະ. ຄັນສົມມຸດວ່າບໍ່ເຮັດທາງແບບນັ້ນຂຶ້ນມາອີກນີ້ ແມ່ນວ່າຢາກແອອັດແຫຼະ. ນີ້ BRT ແລ່ນລະທາງກາງ ຊ່ວງນີ້ເພິ່ນກໍໃຫ້ເປີດແລ່ນອັນນ່າຊົ່ວຄາວຊື່ໆດອກ ແບບວ່າໃນຊົ່ວໂມງ ມັນມີຊົ່ວໂມງຂອງມັນເດ້ ແບບວ່າແລ່ນຫັ້ນນະເຈົ້າ. ນີ້ຈຸດຕໍ່ ເຮົາກໍຍັງງົງຢູ່ບ່ອນວ່າ ລົດເມດ່ວນຫຍັງ ບັດແບບ BRT ຫຍັງ ມັນຄືວ່າມີແຍກຫັ້ນນະ. ອັນນີ້ກໍງົງແທ້ເດ້ ແອດມິນງົງເດ້. ມັນຊິໃຊ້ກັນຈັ່ງໃດເນາະ? ສົມມຸດວ່າມາຮອດເຄິ່ງກາງແລ້ວນີ້ ລົດເຮົາຕ້ອງຈອດໃຫ້ BRT ໄປຕະຫຼອດບໍ່ນີ້ນະ? ມັນສຳຄັນອີ່ຫຼີເດ້. ທີ່ຈິງແລ້ວນີ້ ຄັນລົດເມດ່ວນນີ້ ຄັນເຮັດໄດ້ເນາະ ອອກແບບໄດ້ນີ້ ມັນຕ້ອງບໍ່ແມ່ນມີຮອຍຕໍ່ແມ່ນເນາະ. ປະເທດອື່ນກໍເຂົ້າໃຈວ່າມີ ແຕ່ບ້ານເຂົາມັນຖະໜົນໃຫຍ່ ມັນຈະມີເລນຕ່າງຫາກຂອງມັນອີກຫັ້ນນະ. ແຕ່ບ້ານເຮົານີ້ມັນມີແຍກ ເຮົາກໍຍັງເຫັນວ່າມີແຍກ ແລ້ວມັນຊິໄປຈັ່ງໃດ? ອັນນີ້ກໍຍັງຄິດຢູ່ເດ້ ຄວາມຄິດຂອງເຮົາທີ່ບອກເນາະ ຄວາມຄິດຂອງເຮົາມັນຍັງບໍ່ທັນກວ້າງຂວາງພໍຫັ້ນນະ. ພຸ້ນແຫຼະ ຊິຕອບໂຈດໄດ້ແທ້ໆ ວ່າໃຫ້ເພິ່ນແລ້ວສົມບູນພຸ້ນແຫຼະ ວ່າຊິເປັນຈັ່ງໃດ. ອັນນີ້ ຕອນນີ້ຍັງບໍ່ທັນໄດ້ແລ້ວສົມບູນ ມັນກະເບິ່ງຫຍັງໄປ ມັນກະຍັງຄາໃຈກັນຢູ່ຫັ້ນນະ. ນີ້ ແຕ່ກີ້ຟຸດບາດເຕັມຮອດພີ້ເດ້ ຫຍັບເຂົ້າຫຼາຍແລ້ວເດ້ນີ້ ມັນກໍງາມຂຶ້ນເນາະ. ຂອບເຂດນີ້ຖືວ່າເບິ່ງແລ້ວກໍເຂດແຖວນີ້ເບິ່ງແລ້ວຄືກວ້າງຢູ່. ບາງບ່ອນນີ້ມັນຂະຫຍາຍໄດ້ ເພິ່ນກໍເຮັດອອກກວ້າງ ກໍຮັກດີເນາະ. ໂອ້ ເພິ່ນກໍໃຫ້ທ່ຽວເຂົ້າໄປແລ້ວ ຊິລອງເຂົ້າໄປບໍ່ເນາະ? ລອງເຂົ້າໄປບໍ່? ຊັ້ນບໍ່ມີໂອກາດໄດ້ເຂົ້າເດ້ນີ້ເນາະ. ເພາະວ່າເພິ່ນອະນຸຍາດໃຫ້ຂີ່ທາງກາງໄດ້ເດ້ນີ້ ແຕ່ວ່າມີໂມງເດີເຈົ້າ ຊົ່ວໂມງເຊົ້າ ຕອນຊ່ວງເຊົ້ານີ້ເພິ່ນໃຫ້ຂັບເຂົ້າໄດ້ເນາະ. ສະເພາະໃນຊ່ວງນີ້ເດ້ ຊ່ວງຍັງບໍ່ທັນໄດ້ເປີດນີ້ນະ. ນີ້ໆໆ ເອົາ ອັນນີ້ເອົາ. ເອົາ ຄ່ອຍໄປຄ່ອຍມາ ພີ່ນ້ອງປ້ອງປາຍເຮົາ ເພື່ອການສ້າງສາພັດທະນາປະເທດເຮົາ. ປະເທດເຮົາມັນກໍສ່ຳປະເທດເຮົານີ້ແຫຼະ ພັດທະນາ. ແຫ່ງຊາດເດີ ອັນນີ້ນະ. ຈັກໜ່ອຍເພິ່ນຂີດເສັ້ນນີ້ນະ ກະເຮົາເບິ່ງຊັດເຈນຂຶ້ນ ແລະ ເຮົາກະຊິທ່ຽວກະຊິສະດວກສະບາຍຂຶ້ນກວ່າເກົ່າ. ເຮົາເບິ່ງ ຕອນນີ້ມັນຍັງແບບຂັດສົນກັນຢູ່ ເພາະວ່າມັນບໍ່ມີຂີດເສັ້ນເນາະ. ອັນນີ້ກະສຳຄັນໄດ໋ ເສັ້ນແບ່ງຈະລາຈອນນີ້ນະ ເສັ້ນແບ່ງທາງນີ້ນະ ບໍ່ແມ່ນບໍ່ສຳຄັນເດ້. ໂອເຄ ແລ້ວກະເພິ່ນປູຢາງເພີ່ມທັບຂຶ້ນມາອີກ. ເຂດນີ້ກະຖືວ່າແລ້ວໄດ໋ ເຂດນີ້ປູຢາງໄດ໋ ທັບຂຶ້ນມາອີກ. ໂອ້ ບໍ່ແມ່ນໜ້ອຍເດ້ເຈົ້າທ່ານຜູ້ຊົມ ເພິ່ນປູຢາງຂຶ້ນມານີ້. ຈັ່ງວ່າຫຼາຍຄົນເວົ້າວ່າ ໂອ້ ໄປປູທາງເກົ່າກະບັກດີໆ ເອົາງົບປະມານສ່ວນນັ້ນໄປປູທາງບ່ອນມັນບໍ່ດີຫັ້ນ ຊິບໍ່ດີບໍ່ຫັ້ນນາ ໃນນະຄອນຫຼວງວຽງຈັນ ເພິ່ນວ່າຈັ່ງຊີ້ເນາະ. ຟັງໄປຟັງມາມັນກະຫາກແມ່ນຄວາມເພິ່ນເນາະ. ແຕ່ບັດນີ້ເຮົາເຮັດ BRT ແລ້ວ ຍົກລະດັບເສັ້ນທາງຂອງແລວ BRT ມັນສູງຂຶ້ນແລ້ວ ມັນກະຕ້ອງໄດ້ເຮັດທາງນີ້ໃຫ້ມັນສະເໝີກັນ. ມັນເປັນທີ່ມາຂອງຄຳວ່າໃຊ້ງົບມາໃສ່ໃນເບື້ອງນີ້ຫັ້ນນະ. ມາອີກແລ້ວ ໂຄງການເກີດຂຶ້ນຕະຫຼອດເດ້ດຽວນີ້ ວຽງຈັນເຮົານີ້ ຍອມຮັບວ່າ ໂອ້ ໂຄງການຫຼາຍ. ຕຶກຮ້າງບ້ານຊ່ອງນີ້ ທີ່ແອດມິນເຮັດ AI ນີ້ ໂອ້ຍ ແອດມິນຄິດວ່າມັນບໍ່ແມ່ນເລື່ອງແປກດອກ ຖ້າຫາກວ່າມັນຊິເກີດປຶບ ວ່າປີ 2045 ອາດຈະໄວກວ່າຫັ້ນກະມີຊ້ຳນະ. ດຽວນີ້ນີ້ເນາະ ລອງເບິ່ງນຳກັນນີ້ນະ ເບິ່ງຫຼາຍໂຄງການເຂົາກຳລັງເຮັດຢູ່ກະມີນີ້. ການທີ່ວ່າມີຕຶກສູງ ໂອ້ ຫຍັງນີ້ ໂຮງໝໍພົງສະຫວັນ. ໂອເຄ ໂອເຄ ໂຮງໝໍພົງສະຫວັນ ທີ່ເພິ່ນໄດ້ວາງສິລາລຶກສ້າງນີ້ເດີເຈົ້າທ່ານຜູ້ຊົມ ສ້າງລະ ເປັນໂຮງໝໍທີ່ທັນສະໄໝເດ້. ພົງສະຫວັນນີ້ກະຄົນລາວເຮົານີ້ແຫຼະ ນັກທຸລະກິດຂອງຄົນລາວ ແລ້ວກະມີທະນາຄານເປັນຂອງຕົວເອງ ເປັນຜູ້ທີ່ວ່າມີທະນາຄານເປັນເຈົ້າຂອງ ເປັນຄົນລາວຄົນທຳອິດເນາະ ທີ່ວ່າສ້າງຕັ້ງທະນາຄານ. ຕໍ່ມາກະແມ່ນ ST ທະນາຄານລາວເຮົານີ້ເນາະ. ສະນັ້ນຄົນລາວເຮົາກະຄົນລວຍກະຫຼາຍຢູ່ ແຕ່ຄົນລວຍແທ້ໆ ເຂົາບໍ່ຄ່ອຍເວົ້າຫຼາຍ ເຂົາບໍ່ຄ່ອຍໂຊ ແຕ່ຄົນລວຍກະເທີນນີ້ມັນມັກໂຊກັນ ບ້ານເຮົານີ້ ຄົນລວຍແທ້ໆນີ້ເຂົາບໍ່ໂຊນະ ເຂົາຢູ່ຊື່ໆ. ອັນເຫັນຂາຍເຄື່ອງອອນລາຍ ເຂົາໂຊເງິນ ແຮ່ງເຈັບເສັ້ນນຳເຂົາ ມັນກະບໍ່ໄດ້ໝາຍຄວາມວ່າເຂົາຜິດເດ້ ມັນກະສິດທິຂອງເຂົາເນາະ ແຕ່ວ່າເຮົາເຫັນເຮົາເຈັບເສັ້ນ ເຮົາຢາກໄດ້ເງິນຄືເຂົາຫັ້ນນະ ເຈັບເສັ້ນ. ນອກເລື່ອງນອກປະເດັນລະ. ເສັ້ນນີ້ກວ້າງເຈົ້າທ່ານຜູ້ຊົມ ສຳລັບຖະໜົນເສັ້ນຖະໜົນໄກສອນ ຈຸດຫຼັກ 7 ຫຼັກ 8 ຖືວ່າກວ້າງຂຶ້ນເນາະ. ຕັ້ງແຕ່ວ່າກະຄືແນວໃດ ກະກວ້າງກວ່າກ່ອນເສັ້ນທາງຢູ່ທາງໃນ ພາຍໃນ ຢູ່ພາຍໃນ ບ່ອນເສັ້ນທາງຊິໄປຫາຖະໜົນນັ້ນນະ ແຮ່ງແລວດຽວເນາະ ຄົນໄປໄດ້ຫັ້ນນະ. ໂອ້ ສະອອນບຸນຊ່ວງເຮືອຊິມານີ້ ມັນຊິເປັນຈັ່ງໃດບໍ່ລະ ຢ້ານໝຸ່ນປຸ້ຍໆຢູ່ຫັ້ນນະ. ອ້າວ ໂອເຄເຈົ້າທ່ານຜູ້ຊົມ ຖືວ່າໂດຍລວມແລ້ວເຮົາກະໄດ້ມາເຫັນເນາະ ມາເຫັນກ່ຽວກັບການສ້າງສາພັດທະນານະຄອນຫຼວງຂອງເຮົາເນາະ. ເອົ້າ ບາດນີ້ເຈົ້າຊິໄປຈັ່ງໃດ ສອງຄົນ? ເອົ້າ ເຮົາເຫັນການສ້າງສາພັດທະນາ ເຮົາກະດີໃຈອີ່ຫຼີເນາະ ເຮົາຮູ້ສຶກວ່າມັນມີຄວາມສຸກໃນຫົວໃຈ ໂດຍສະເພາະແມ່ນການກໍ່ສ້າງຖະໜົນຫົນທາງ. ອັນນີ້ກະເປັນສິ່ງທີ່ດີ ກະຢາກຝາກເນາະ ສຳລັບຫາກວ່າມີທ່ານຜູ້ມີອຳນາດໄດ້ຕິດຕາມຊ່ອງຂອງທາງກິນໜ້ອຍ Channel ນີ້ ຂ້າພະເຈົ້າກະຂໍອະນຸຍາດຢາກຝາກເນາະ ວ່າຢາກໃຫ້ເນັ້ນໜັກກ່ຽວກັບເລື່ອງຖະໜົນຫົນທາງ ຈຸດໃດທີ່ວ່າມັນເປ້ມັນເພ ຈຸດໃດທີ່ວ່າມັນເປັນທາງຫ້ອມທາງຊອຍໃນນະຄອນຫຼວງວຽງຈັນເຮົານີ້ ຢາກໃຫ້ເຮັດໃຫ້ມັນແລ້ວຊະເນາະ ໃນຕົວເມືອງແທ້ໆນີ້ນະ ໃຫ້ມັນແລ້ວຊະ. ເສັ້ນທາງບ້ານຕໍ່ບ້ານໃນນະຄອນຫຼວງວຽງຈັນເຮົານີ້ ໂດຍສະເພາະແມ່ນສີ່ຫ້າເມືອງ ສາມສີ່ເມືອງໃນນີ້ນະ ໃຫ້ມັນແລ້ວຊະ ເພາະວ່າມັນບໍ່ໝາຍຄວາມວ່າແລ້ວມັນທ່ຽວສະດວກສະບາຍຢ່າງດຽວເດ້. ລົດມັນຫຼາຍຄູ່ມື້ນີ້ ເວລາລົດມັນຫຼາຍແລ້ວ ຄັນເຮົາມີເສັ້ນທາງຕາມຮ່ອມຫັ້ນນະເຈົ້າ ທາງມັນດີນີ້ ຄົນກະຊິໃຊ້ເສັ້ນທາງຮ່ອມເປັນເສັ້ນທາງລະບາຍລົດໄປອີກໄດ໋. ສະນັ້ນກະຢາກຝາກເນາະ ຕັດສິນໃຈຫັ້ນນະເຈົ້າ ເພື່ອຄວາມຊິໄດ້ໂດ່ງເດັ່ນຂຶ້ນກວ່າເກົ່າຫັ້ນນະເຈົ້າ. ປະມານນີ້ນະ. ໂອ້ ເສັ້ນນີ້ ແຕ່ນີ້ໄປນີ້ຍັງຫຼາຍເດີເຈົ້າ ຍັງບໍ່ທັນໄດ້ ເສັ້ນທາງກະຍັງບໍ່ທັນໄດ້ປູ. ຕອນເຮົາຢູ່ຕອນນີ້ມັນເປັນເສັ້ນທາງເກົ່າເນາະ ເສັ້ນທາງເກົ່າ ແຕ່ມັນກະຂີ່ໄດ້ສະບາຍເດີລະ ມັນບໍ່ໄດ້ເປັນຂຸມເປັນບໍ່ຈັກໜ້ອຍເລີຍເນາະ ມັນດີເດ້. ແຕ່ວ່າເພິ່ນຊິປູຂຶ້ນອີກ ຍັງບໍ່ທັນແລ້ວ ຍັງເຮັດກຸບກັນຢູ່.